ອັນນີ້ປາຕິໂມກເນາະ. ອັນເຮົາເຄີຍໄດ້ຍິນບໍ່ ຄູບາອາຈານໄປລົງປາຕິໂມກ ປາຕິໂມກ? ປາຕິໂມກນີ້ໝາຍເຖິງວ່າສິນຂອງເພິ່ນນັ້ນແຫຼະເນາະ. ພະນີ້ນະ ຈະໄປລົງຟັງປາຕິໂມກນີ້ ເດືອນໜຶ່ງສອງເທື່ອ ເອີ້ນວ່າປັກໜຶ່ງເທື່ອໜຶ່ງ. ປັກຂະນີ້ແປວ່າເຄິ່ງເດືອນເນາະ. ເຄິ່ງເດືອນເພິ່ນກໍຈະໄປລົງປາຕິໂມກ. ໄປເຮັດຫຍັງອະ ລົງປາຕິໂມກອະ? ບາງຄົນບອກວ່າໄປລົງເຮັດໃຫ້ສິນບໍລິສຸດ. ຄວາມຈິງແລ້ວບໍ່ແມ່ນ ບໍ່ແມ່ນໄປລົງໃຫ້ສິນບໍລິສຸດເດີ. ຄັນຜູ້ໃດເຂົ້າໃຈໄປນັ້ນຢູ່ ກໍປ່ຽນໃໝ່ ບໍ່ ແມ່ພົມເດີ. ລົງປາຕິໂມກຄືລົງໄປຟັງ ຟັງແລ້ວເອົາມາສຳຫຼວດຕົວເອງວ່າ ໃນສິນທັງໝົດທີ່ເພິ່ນສວດໃຫ້ກັນຟັງນີ້ ຕົວເອງຜິດພາດຂໍ້ໃດ. ຄັນຮູ້ວ່າໂຕຜິດພາດກໍຕ້ອງບອກໝູ່ຢູ່ຫັ້ນ ຂ້ອຍຜິດຂໍ້ນີ້ເດີ ຈັ່ງຊີ້. ເພິ່ນກໍເລີຍບອກວ່າໄປເຮັດໃຫ້ສິນບໍລິສຸດ. ຄວາມຈິງແລ້ວບໍ່ແມ່ນ ໄປທົບທວນສິນວ່າສິນຂອງຕົວເອງນີ້ຂໍ້ໃດແດ່ທີ່ຕົວເອງເຮັດໄປ ມັນຜິດພາດປະການໃດແດ່ ແລະ ຈະຕ້ອງແກ້ໄຂແບບໃດ. ບາງເທື່ອມັນລືມເດ້ເນາະ ບາງເທື່ອມັນລືມ 200 ກວ່າຂໍ້ ສະເພາະຢູ່ໃນປາຕິໂມກອະ ອັນອື່ນອີກບັດນີ້. ສິນພະນີ້ບໍ່ແມ່ນ 227 ໄດ໋ ແມ່ອອກນົກ ຫຼາຍພັນຂໍ້ ແຕ່ວ່າຕ້ອງຍົກໃຫ້ຂຶ້ນໄປສວດໃຫ້ກັນຟັງນີ້ 220 ຂໍ້ ກັບອະທິກະລະນະສະມະຖະ ວິທີການສະຫງົບອະທິກອນຂອງສົງອີກເຈັດຢ່າງ ເພິ່ນເລີຍລວມເປັນ 227. ເປັນຫຍັງຈຶ່ງເອີ້ນວ່າປາຕິໂມກ? ປາຕິໂມກແປວ່າ ເຄື່ອງເຮັດໃຫ້ຂ້າມພົ້ນ. ພົ້ນຫຍັງລະ? ພົ້ນຈາກອະບາຍ ພົ້ນຈາກໂທດ. ຄຳເວົ້າລວມໆນີ້ ພົ້ນຈາກໂທດ. ໂທດຄືຫຍັງ? ໂທດຄືການຖືກຕຳໜິຕິຕຽນຢ່າງໜຶ່ງ. ຈະບໍ່ຖືກໃຜຕຳໜິຕິຕຽນ ຄັນເຈົ້າສັງວອນໃນປາຕິໂມກເຈົ້າດີໄດ້ດີ. ບັນດິດບໍ່ຕຳໜິຕິຕຽນ ຕົວເອງກໍຕຳໜິຕິຕຽນຕົວເອງບໍ່ໄດ້. ພິຈາລະນາເບິ່ງ ຂ້ອຍບໍລິສຸດໝົດ ຂ້ອຍກໍຕຳໜິຕິຕຽນຕົວເອງບໍ່ໄດ້. ຄັນວ່າມັນບໍ່ບໍລິສຸດຂຶ້ນມາ ເຈົ້າກໍເລີ່ມຕຳໜິຕິຕຽນຕົວເອງແລ້ວ ຂ້ອຍຄືເຮັດແບບນີ້ ຂ້ອຍຄືເປັນແບບນັ້ນ. ຄົນອື່ນເຫັນເຂົາກໍຕຳໜິຕິຕຽນ ແມ່ນບໍ່? ຄັນມີປາຕິໂມກສົມບູນ ອະບາຍກໍບໍ່ຕ້ອງໄປ. ປ້ອງກັນຕົວເອງຈາກອະບາຍ ທຸກຄະຕິ ວິນິບາດໄດ້ພ້ອມ. ເພິ່ນເລີຍເອີ້ນວ່າປາຕິໂມກ. ແຕ່ວ່າປາຕິໂມກມີສອງຢ່າງເນາະ ມີສອງຢ່າງ. ໜຶ່ງ ອານາປາຕິໂມກ, ສອງ ໂອວາທະປາຕິໂມກ. ເຄີຍໄດ້ຍິນບໍ່ ໂອວາທະປາຕິໂມກ? ຄົງຈະເຄີຍເນາະ. ໂອວາທະປາຕິໂມກນີ້ນະ ເປັນປາຕິໂມກທີ່ພະພຸດທະເຈົ້າສາທະຍາຍເອງ. ພະພຸດທະເຈົ້າເປັນຄົນສອນເອງ ບອກເອງ. 20 ພັນສາແລກພະພຸດທະເຈົ້າສອນ ບໍ່ມີການລົງຟັງປາຕິໂມກເດ້ ເພາະນຸຄານ 20 ພັນສາເລີຍເດ້. ມີມື້ໜຶ່ງ ບັດນີ້ພັນສາທີ 20 ນັ້ນແຫຼະ ພະອົງໜຶ່ງໄປເສບເມຖຸນທຳມາ ເປັນອາບັດປາລາຊິກ ກໍໄປນັ່ງຢູ່ນຳທ່າມກາງສົງ. ວັນຂຶ້ນ 15 ຄ່ຳນີ້ເນາະ ພະເຈົ້າກໍນັ່ງ ນັ່ງແຕ່ຫົວຄ່ຳຈົນຊິແຈ້ງ ບໍ່ຍອມເວົ້າຫຍັງ. ພະອານົນກໍບອກ ຂໍພະອົງຈົ່ງສະແດງອາວາດ ສະແດງປາຕິໂມກເທື່ອຂ້ານ້ອຍ. ຕອນນີ້ມັດຊິມະຍາມແລ້ວໃດ໋ ຕອນນີ້ປັດຊິມະຍາມແລ້ວໃດ໋. ພະເຈົ້າກໍເຊີຍ ຈົນສຸດທ້າຍພະພຸດທະເຈົ້າບອກວ່າ ອານົນເອີຍ ໃນບໍລິສັດນີ້ມີຜູ້ບໍ່ບໍລິສຸດ. ຕະຖາຄົດຈະບໍ່ສະແດງປາຕິໂມກໃນທ່າມກາງຄົນຜູ້ບໍ່ບໍລິສຸດ. ເພິ່ນເວົ້າຈັ່ງຊີ້ແມ່ມອນ ບໍ່ສະແດງປາຕິໂມກທ່າມກາງບໍລິສັດທີ່ບໍ່ບໍລິສຸດ ເພິ່ນວ່າ. ທີນີ້ພະໂມກຄັນລານະກໍເຂົ້າฌານ ຈະເລີນອະພິນຍາ ພິຈາລະນາເບິ່ງອົງໃດເປັນອີ່ຫຍັງ. ໂອ້ ອົງນັ້ນເປັນອາບັດປາລາຊິກ. ເຂົ້າฌານຈະເລີນອະພິນຍາ ກວດເບິ່ງຈິດໃຈແຕ່ລະອົງຫັ້ນນະ ຮູ້ວ່າອົງນີ້ຕ້ອງອາບັດປາລາຊິກ. ອາວຸໂສ ພະພຸດທະເຈົ້າຮູ້ທ່ານແລ້ວ ທ່ານຈົ່ງອອກໄປຈາກທ່າມກາງສົງຊະ. ລາວກໍເຊີຍອົງນີ້ ສະແດງວ່າຕ້ອງໜ້າຢ້ານພໍສົມຄວນຫັ້ນນະ. ພະໂມກຄັນລານະກໍບໍ່ໄດ້ລຳໄລເດ້ ບອກສອງສາມເທື່ອບໍ່ອອກ ລາວກໍລາກອອກເລີຍ. ພະອະລະຫັນເດ້ ບໍ່ແມ່ນເຮັດດ້ວຍຄວາມລຳອຽງ ບໍ່ໄດ້ເຮັດອີ່ຫຍັງ ຄືເຈົ້າບໍ່ເຄົາລົບຕໍ່ພະສາສະດາ ເຈົ້າຄວນອອກໄປຂ້າງນອກ. ດຶງອອກໄປຂ້າງນອກບໍລິສັດ. ຫຼັງຈາກນັ້ນເຂົ້າມາບອກພະພຸດທະເຈົ້າ ຂໍພະອົງຈົ່ງສະແດງໂອວາທະປາຕິໂມກເຖີດ ວ່າຊັ້ນ. ພະພຸດທະເຈົ້າກໍບອກວ່າ ຕະຖາຄົດຈະບໍ່ສະແດງປາຕິໂມກອີກແລ້ວ. ເຊົາແລ້ວບັດນີ້ ເພາະວ່າຕອນນີ້ໄປນີ້ບໍລິສັດຈະບໍ່ບໍລິສຸດ. ບໍລິສັດຈະບໍ່ບໍລິສຸດ. ສະແດງວ່າໂອວາທະປາຕິໂມກນີ້ ພະພຸດທະເຈົ້າພະອົງດຽວເປັນຄົນສອນ. ສັບພະປາປັດສະອະກະລະນັງ ຈື່ບໍ່? ກຸສະລະສູປະສຳປະທາ ສະຈິດຕະປະລິໂຍທະປະນັງ ເອຕັງພຸດທານະສາສະນັງ. ການບໍ່ເຮັດບາບທັງປວງ, ການເຮັດກຸສົນໃຫ້ເຖິງພ້ອມ, ການຊຳລະຈິດຂອງຕົນໃຫ້ສະອາດບໍລິສຸດ, ນີ້ເປັນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍ. ຄຳວ່າພະພຸດທະເຈົ້າທັງຫຼາຍນີ້ ຄືພະພຸດທະເຈົ້າທຸກພະອົງເລີຍ ແລະ ບໍ່ແມ່ນແຕ່ສຳມາສຳພຸດທະ, ປັດເຈກະພຸດທະກະສອນ, ສາວະກະພຸດທະກະສອນແບບນີ້. ເວົ້າງ່າຍໆ ຄືໃຈຄວາມຂອງສາສະໜານີ້ ຄືມີສາມຢ່າງນີ້. ຄັນເຈົ້າເຮັດສາມຢ່າງ ຖືວ່າເຈົ້າເຮັດຕາມຄຳສອນຂອງພະສາສະດາແລ້ວລຽບຮ້ອຍ. ໃຈຄວາມຂອງສາສະໜາເດ້ນີ້ ເພາະອະນຸຄານເດ້. ພະສູດແຕ່ລະສູດຊິເວົ້າໄປແບບໃດກໍຕາມແຕ່ ແຕ່ວ່າລວມແລ້ວຄື ໃຫ້ລະຊົ່ວ, ໃຫ້ເຮັດດີ ແລະ ເຮັດໃຈໃຫ້ສະອາດບໍລິສຸດ ເທົ່ານັ້ນເດ້. ແຕ່ວ່າມັນດັນຫຼາຍ ຫຼາຍບໍລິບົດ, ເວົ້າກັບຄົນກຸ່ມນີ້ຕ້ອງແບບນັ້ນ, ຄົນກຸ່ມນັ້ນຕ້ອງແບບນີ້, ອັດທະຍາໄສຄົນມັນຕ່າງກັນຫຼາຍເນາະ. ແຕ່ຫຍໍ້ລົງຄືສ່ຳນີ້. ຄັນເຂົາຖາມວ່າພະສາສະດາສອນຫຍັງ? ສາສະໜາພຸດສອນຫຍັງ? ເວົ້າສາມກໍບໍ່ຜິດ. ບໍ່ເຮັດບາບ, ເຮັດດີ, ເຮັດໃຈໃຫ້ບໍລິສຸດ. ຄັນຊິເວົ້າຫຍໍ້ກວ່າຫັ້ນໄດ້ບໍ່? ໄດ້. ສອນສອງຢ່າງ, ເຫດແລະຜົນ. ເຫດແລະຜົນ. ເວົ້າແບບນີ້ກໍໄດ້ເນາະ. ເຂົ້າໃຈບໍ່? ນີ້ເອີ້ນວ່າໂອວາທະປາຕິໂມກ. ມີຕໍ່ເດ້ເນາະ. ຂັນຕີປະລະມັງຕະໂປ ຕີຕິກຂາ. ຂັນຕິຄືຄວາມອົດກັ້ນ ເປັນທຳເຄື່ອງເຜົາກິເລດຢ່າງຍິ່ງ. ພຸດທະເຈົ້າທັງຫຼາຍສັນລະເສີນຂັນຕິ. ນິບພານັງປະລະມັງວະທັນຕິພຸດທາ. ຜູ້ຮູ້ທັງຫຼາຍກ່າວນິບພານວ່າເປັນທຳອັນຍິ່ງທີ່ສຸດ. ແມ່ນຜູ້ໃດຜູ້ຮູ້ອະ? ສຳມາສຳພຸດທະ, ປັດເຈກະພຸດທະ, ສາວະກະພຸດທະ ແມ່ນບໍ່? ນະຫິປັບພະຊິໂຕປະຮູປະຄາຕິ. ຜູ້ກຳຈັດສັດອື່ນບໍ່ເອີ້ນວ່າບັນພະຊິດ. ຊອກກຳຈັດແຕ່ໝູ່ນີ້ນະ ບໍ່ຊື່ວ່າບັນພະຊິດເລີຍກຸ່ມນີ້. ກຳຈັດຕັດຮອນປະໂຫຍດຂອງຄົນອື່ນຢູ່ເລື້ອຍນີ້ນະເນາະ. ບໍ່ຈຳເປັນຕ້ອງເວົ້າເຖິງຊີວິດເດ້. ພະຍາຍາມກຳຈັດຕັດຮອນແຕ່ປະໂຫຍດຂອງຄົນອື່ນຢູ່ ບໍ່ເອີ້ນວ່າບັນພະຊິດ. ສະມະໂນໂຫຕິປະລັງວິເຫທະຍັນໂຕ. ຜູ້ເຮັດສັດອື່ນໃຫ້ເດືອດຮ້ອນຢູ່ ບໍ່ຊື່ວ່າສະມະນະ. ພະເຈົ້າສອນແບບນີ້ເດ້. ຄັນເຈົ້າຍັງພະຍາຍາມເຮັດໃຫ້ຜູ້ອື່ນລຳບາກເດືອດຮ້ອນ, ບັນພະຊິດກໍບໍ່ແມ່ນເຈົ້ານີ້, ສະມະນະກໍບໍ່ແມ່ນ. ແຕ່ໂກນຜົມໄດ້ລະ, ນຸ່ງຜ້າຍ້ອມຝາດໄດ້ລະ, ຂໍເຂົ້າເຂົາກິນໄດ້ລະ, ແຕ່ບໍ່ຊື່ວ່າບັນພະຊິດ, ບໍ່ຊື່ວ່າສະມະນະ. ເພາະບັນພະຊິດ ຫຼື ສະມະນະ ບໍ່ໄດ້ຢູ່ທີ່ການໂກນຜົມ, ບໍ່ຢູ່ທີ່ການໂກນໜວດ, ບໍ່ໄດ້ຢູ່ທີ່ການນຸ່ງຜ້າກາສາມະພັດ, ບໍ່ໄດ້ຢູ່ທີ່ການຂໍເຂົ້າກິນ. ບັນພະຊິດແທ້ຄືເວັ້ນການປະພຶດທີ່ບໍ່ດີທັງໝົດ ອັນຄະລືຫັດເຂົາປະພຶດ. ສະມະນະຄືສະຫງົບກິເລດນະ. ອະນູປະວາໂທ ການບໍ່ເວົ້າຮ້າຍ, ບໍ່ໃຊ້ຄຳເວົ້າໄປຖາກໄປຖາງຜູ້ອື່ນ, ໄປຕົວະໄປຕົ້ມ ໄປສໍ້ໄປສຽດຜູ້ອື່ນ, ໄປຕັດຮອນປະໂຫຍດເລື່ອງລາວເພີ້ເຈີ້, ໄປຕັດຮອນປະໂຫຍດຜູ້ອື່ນ, ບໍ່ມີແບບນີ້. ອະນູປະຄາໂຕ ການບໍ່ທຳຮ້າຍຜູ້ອື່ນດ້ວຍກາຍ, ບຽດບຽນດ້ວຍໄມ້ຄ້ອນກ້ອນດິນ, ດ້ວຍການລົງໂທດທັນຕ່າງໆ. ປາຕິໂມກເຂຈະສັງວະໂລ ມາແລ້ວບັດນີ້, ສຳລວມໃນປາຕິໂມກໂຕນີ້. ມັດຕັນຍຸຕາຈະພັດຕັດສະໝິງ ສຳລວມໃນການບໍລິໂພກພ້ອມ, ຮູ້ຈັກປະມານໃນການບໍລິໂພກ, ບໍລິໂພກເພື່ອຫຍັງຫັ້ນແຫຼະ. ປັນຕັນຈະໄສຍະນາສະນັງ ການນອນການນັ່ງໃນເສນາສະນະອັນສະຫງົບງຽບ ອັນສະຫງັດ. ອະທິຈິດເຕຈະອາໂຍໂຄ ຄວາມໝັ່ນປະກອບໃນການເຮັດຈິດໃຫ້ມີກຳລັງ, ໝາຍເຖິງໝັ່ນຈະເລີນສະມາທິ, ໝັ່ນຈະເລີນຊານ. ເອຕັງພຸດທານະສາສະນັງ ເຫຼົ່ານີ້ກໍເປັນຄຳສອນຂອງພະພຸດທະເຈົ້າທຸກພະອົງພ້ອມ. ນີ້ເອີ້ນວ່າໂອວາທະປາຕິໂມກແມ່ເພັງ. ໂອວາທະປາຕິໂມກນີ້ຈຶ່ງເປັນສິ່ງທີ່ພະສຳມາສຳພຸດທະເຈົ້າພະອົງດຽວເປັນຄົນສອນ. ແລະ 20 ປີນີ້ປາຕິໂມກເປັນແບບນີ້. ຫຼັງຈາກມື້ນັ້ນແລ້ວ ບໍລິສັດບໍ່ບໍລິສຸດແລ້ວນີ້ນະ ພະສຳມາສຳພຸດທະເຈົ້າກໍບອກວ່າ ຕະຖາຄົດຈະບໍ່ສະແດງໂອວາທະປາຕິໂມກອີກແລ້ວ. ນັບຈາກມື້ນີ້ເປັນຕົ້ນໄປ ພວກທ່ານທັງຫຼາຍຈົ່ງສະແດງປາຕິໂມກເອງ. ກໍເລີ່ມບັນຍັດບັດນີ້. ເພິ່ນສັ່ງໃຫ້ສາວົກເປັນຄົນສວດເອງບັດນີ້ ສວດປາຕິໂມກຫັ້ນນະ. ໄອ້ສັ່ງນີ້ພາສາບາລີກໍຄືອານັດຕິ ອານັດຕິ ຫຼືວ່າອານາ. ເພິ່ນກໍເລີຍເອີ້ນປາຕິໂມກແບບນີ້ວ່າອານາປາຕິໂມກ. ອານາແປວ່າຄຳສັ່ງ ຄຳບັງຄັບ ໃຫ້ພວກເຈົ້າຕ້ອງສວດກັນເອງ. ສວດແນວໃດລະ? ສວດທຸກເຄິ່ງເດືອນ. ເພິ່ນກໍເລີ່ມບັນຍັດມາ ສິກຂາບົດ ບັນຍັດໄປເທື່ອລະໜ້ອຍ ເທື່ອລະໜ້ອຍ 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 ບັດນີ້ເນາະ ຈົນມາຮອດຊ່ວງໜຶ່ງ ເຄີຍໄດ້ຍິນບໍ່? ສິກຂາບົດ 150 ສິກຂາບົດ ເຄີຍໄດ້ຍິນບໍ່? ຮະ? ມີບາງກຸ່ມເພິ່ນບອກເພິ່ນບໍ່ສວດຮອດ 227 ເພິ່ນວ່າ ເພິ່ນສວດ 150 ສິກຂາບົດ ເຄີຍໄດ້ຍິນບໍ່? ເພິ່ນກໍບອກວ່າເພິ່ນຄິດຖືກ ເພາະເພິ່ນມີພະສູດຮັບຮອງ. ພະສູດບອກວ່າ 150 ສິກຂາບົດ ເພິ່ນວ່າ. ເພິ່ນລະບໍ່ເອົາວິໄນຫັ້ນນະ ເພິ່ນບອກເອົາຕາມພະສູດ. ແມ່ອອກນົກ ແມ່ອອກນົກ ມີລົດຈົກຈັກຄັນດຽວນີ້? ຄັນດຽວ. ສົມມຸດວ່າຊີ້ຊະ ພໍ່ນົງຄານເນ່ຍ ພໍ່ເພິ່ນນະໃຈດີ ລ້ຽງງົວໄວ້ 150 ໂຕ. ລູກເອີຍ ເຈົ້າເອົາງົວໄປເດີ ພໍ່ມອບງົວໃຫ້ເຈົ້າ ມອບງົວໃຫ້ຈົບດີ 150 ໂຕ. ຜ່ານໄປ 10 ປີ ພໍ່ນົງຄານຍັງມີງົວຈັກໂຕ? 150 ໂຕຄືເກົ່າບໍ່? ບໍ່ຄືແຫຼະ ເພີ່ມຂຶ້ນແນ່ນອນ ແມ່ນບໍ່? ໂຕແມ່ມັນກໍຕ້ອງເປັນຮ້ອຍແຫຼະ ອັນໃນບັນດາອັນນະ ເນ່ຍ ມັນກໍເພີ່ມຂຶ້ນໄປເລື້ອຍ. ພະສຳມາສຳພຸດທະເຈົ້າເນ່ຍ ແມ່ເພັງ ເພິ່ນບໍ່ບັນຍັດສິກຂາບົດບາດດຽວ ມີເຫດເກີດຂຶ້ນ. ຂະໜາດຮູ້ຢູ່ວ່າມັນເກີດເນ່ຍ ແຕ່ຍັງບໍ່ເວົ້ານະ ຄັນບໍ່ມີຄົນທ້ວງກ່ອນນະ. ອ້າວ ມີຊາວບ້ານມາທ້ວງ ພະເນນມາທ້ວງວ່າບໍ່ເໝາະບໍ່ສົມບໍ່ຄວນ ແຈ້ງຂຶ້ນໄປ ກຳນົດກ່ອນວ່າ ບໍ່ແມ່ນເອົາຕາມຊາວບ້ານທ້ວງໃດ໋. ຄືເຮົາວ່ານີ້ ຊາວໂລກຕິຕຽນມັນກໍຜິດຕົວະ ຊາວໂລກຕິຕຽນມັນກໍຜິດຕົວະ. ອັນວິໄສຂອງຊາວໂລກນະ ເຂົາຕິຕຽນທຸກຢ່າງຫັ້ນແຫຼະ ດີເຂົາກໍຕິ ບໍ່ດີເຂົາກໍຕິ ຊາວໂລກຫັ້ນນະ. ເຖິງເຂົາຕິມາກໍຕາມ ພະພຸດທະເຈົ້າຕ້ອງ ສັບພັນຍຸຕະຍານ ເພິ່ນຕ້ອງເບິ່ງກ່ອນວ່າ ອັນນີ້ມີຄຸນແທ້ ອັນນີ້ມີໂທດແທ້ ຈັ່ງບັນຍັດໄດ໋. ບໍ່ແມ່ນວ່າ ຄັນຊາວບ້ານຕິຕຽນແລ້ວເອີ້ນວ່າໂລກະວັດຊະ ເພິ່ນວ່າ ບໍ່ເຂົ້າໃຈຮອດໂລກະວັດຊະ. ໂລກະວັດຊະບໍ່ແມ່ນຊາວບ້ານຕິຕຽນ ໂທດທີ່ເປັນໄປໃນໂລກ ໝາຍເຖິງວ່າຄັນເຮັດແບບນີ້ເນ່ຍ ບາບຢ່າງດຽວ. ຢ່າງເຊັ່ນການຂ້າສັດ ຄັນພະຕົບຍຸງ ຕ້ອງອາບັດປາຈິດຕີ ບາບຢ່າງດຽວ ເອີ້ນວ່າໂລກະວັດຊະ ບໍ່ເຄີຍເປັນບຸນ. ອ້າວ ຕົງກັນຂ້າມບາດເນ່ຍ ເດັດດອກໄມ້ໄປບູຊາ ອັນນີ້ເປັນປັນນະຕິວັດຊະ ເພາະເປັນບຸນກໍໄດ້ຕອນເດັດຫັ້ນນະ ນ້ອມໃຈໄປບູຊາພະພຸດທະເຈົ້າຢູ່ ແມ່ນບໍ່? ແຕ່ວ່າກໍເປັນຂໍ້ຫ້າມ ເປັນອາບັດໄດ້ນະ. ພະພຸດທະເຈົ້າຈຶ່ງບັນຍັດໄປເທື່ອລະໜ້ອຍ ແມ່ເພັງ. ສິກຂາບົດທີ່ພະພຸດທະເຈົ້າບັນຍັດກ່ອນທີ່ຈະມີເລື່ອງເກີດຂຶ້ນ ມີແຕ່ສິກຂາບົດຂອງນາງພິກຂຸນີ ໂອ ເຂົາເອີ້ນວ່າຄະລຸທຳແປດປະການ. ພິກຂຸນີນີ້ຈະມາບວດນີ້ນະ ຂໍ້ທີແລກເລີຍ ເຖິງເຈົ້າບວດເປັນ 100 ປີ ເຈົ້າກໍຕ້ອງກາບໄຫວ້ພະພິກຂຸຜູ້ບວດໃນມື້ນັ້ນ. ເພາະຜູ້ຍິງນີ້ນະ ເປັນຈັ່ງໃດແມ່ອອກຕຸ້ຍ? ມັກຄຸມຜົວ ມັກແຜ່ອຳນາດ. ເອົາອີກແລ້ວເດ້ແມ່ເພັງ ຜູ້ຍິງອີກແລ້ວເດ້ນີ້ນະ. ອາດຕະມາມາສັງເກດເດ້ ແມ່ຂາວຢູ່ວັດໃດກໍຕາມ ຄັນຢູ່ສອງແລ້ວມີບັນຫາ ແມ່ນບໍ່? ຄັນຢູ່ໜຶ່ງກໍມີບັນຫາພໍແຮງແລ້ວເດ້. ອັນຢູ່ສອງມາເລີ່ມລະ ເລີ່ມເກາະກຸ່ມກັນແຫຼະ. ຜູ້ສາມຜູ້ສີ່ມາກໍຕ້ອງເປັນສອງກົກສາມກົກໄປແຫຼະ. ແມ່ນບໍ່ແມ່ອອກສີໄວ? ແມ່ນໂພດນະ. ນີ້ຜູ້ຍິງນີ້ ເຂົາເຈົ້າມັກສະແດງພາວເວີ. ພະພຸດທະເຈົ້າເລີຍຫ້າມເລີຍວ່າ ຄັນຜູ້ຍິງຈະມາບວດໃນສາສະໜານີ້ ເຈົ້າບວດເປັນ 100 ປີ ເຈົ້າຕ້ອງສັກກາລະເຄົາລົບນັບຖືບູຊາພະຜູ້ບວດໃນມື້ນັ້ນ. ຕະຫຼອດຊີວິດເຈົ້າຕ້ອງເຮັດແບບນີ້ ແນວນີ້ໄດ໋. ແລະໄປເຂົ້າປະລິວາດບໍ່ມີ ນາງພິກຂຸນີນີ້ນະ ຕ້ອງເຂົ້າປັກຂະມານັດ ຄັນຕ້ອງອາບັດສັງຄາທິເສດກໍໄດ້ ຕ້ອງຢູ່ 15 ມື້ ບໍ່ຄືພະເດ້ ພະໄດ້ແຄ່ 6 ມື້ ຕ້ອງຢູ່ສົງສອງຝ່າຍເປັນຕົ້ນພ້ອມ. ແລະອີກຫຼາຍຂໍ້ເດ້ ຫ້າມນາງພິກຂຸນີສັ່ງສອນພະພິກຂຸ ເປີດໂອກາດໃຫ້ພະພິກຂຸສັ່ງສອນນາງພິກຂຸນີ ຈັ່ງຊີ້ເປັນຕົ້ນ. ໂຕນີ້ເທົ່ານັ້ນທີ່ພະພຸດທະເຈົ້າບັນຍັດກ່ອນ ເພາະປ້ອງກັນ. ຄັນສິກຂາບົດອື່ນນີ້ນະ ພະພຸດທະເຈົ້າຕ້ອງປ່ອຍໃຫ້ເລື່ອງເກີດຂຶ້ນກ່ອນ. ຂະໜາດປາລາຊິກຂໍ້ທີ 1 ນະ ຍັງປ່ອຍໃຫ້ພຸ້ນ ພະສຸທິນໄປເສບເມຖຸນທຳຮຽບຮ້ອຍພຸ້ນ ຈັ່ງຄ່ອຍບັນຍັດສິກຂາບົດ. ສິກຂາບົດເລື່ອງຂ້າຄົນຄືກັນ ຍັງປ່ອຍໃຫ້ພະຖືກຂ້າຕັ້ງບັກຫຼາຍ ຈັ່ງຄ່ອຍບັນຍັດສິກຂາບົດ. ພະພຸດທະເຈົ້ານີ້ປຽບສະເໝືອນໝໍຜູ້ພິເສດ ແມ່ເພັງ ຮູ້ໝົດແຫຼະວ່າເຈົ້າຈະເປັນຝີໃສ່ນີ້ ເຈົ້າຈະເປັນບາດແຜໃສ່ຫັ້ນ ແຕ່ຢູ່ຊື່ໆຍ່າງເຂົ້າໄປຫາແມ່ເພັງ ແມ່ເພັງ ໜ້າຜາກເຈົ້າຊິເປັນຝີຢູ່ຫັ້ນເດີ ໃຜກໍຈະບໍ່ເຊື່ອ ຖືກບໍ່? ຕໍ່ເມື່ອມັນເກີດຂຶ້ນມາແລ້ວ ອໍ ນີ້ມັນເປັນແບບນີ້ ຢາຮັກສາຕ້ອງຮັກສາແບບນີ້ເດີ ດີບໍ່ແບບນີ້ ເປັນແບບນີ້ບໍ່? ຄັນທຸກຄົນເຫັນວ່າບໍ່ດີ ຂ້ອຍຈະຫ້າມໄດ້ບໍ່ນີ້? ຈັ່ງຊີ້ເປັນຕົ້ນ. ອັນນີ້ຄືກັນ ສິກຂາບົດປາຕິໂມກນີ້ນະ ຍາດໂຍມເອີຍ ພະພຸດທະເຈົ້ານີ້ນະ ເພິ່ນສະແດງໄປມື້ລະໜ້ອຍ ມື້ລະໜ້ອຍ ມື້ລະໜ້ອຍ ຈົນຮອດມື້ປະລິນິບພານ. ແຕ່ຊ່ວງທີ່ເພິ່ນສະແດງໄປລະເປັນພະສູດສູດໜຶ່ງຂຶ້ນມາຫັ້ນນະ ສິກຂາບົດ 150 ສິກຂາບົດນີ້ມາສູ່ອຸເທດທຸກເຄິ່ງເດືອນ. ຕອນຊ່ວງນັ້ນນະ ປະມານ 150 ສິກຂາບົດນີ້ທີ່ພະອົງບັນຍັດໄປຮອດຫັ້ນນະ ແລ້ວພະພຸດທະເຈົ້າບໍ່ໄດ້ຢູ່ແຕ່ເທົ່າຫັ້ນເດ້ ຢູ່ຈົນຮອດມື້ປະລິນິບພານ ບັນຍັດສິກຂາບົດໄປຈົນຮອດມື້ປະລິນິບພານ. ມື້ປະລິນິບພານຍັງບອກເລີຍ ພິກຂຸທັງຫຼາຍ ຕະຖາຄົດປະລິນິບພານແລ້ວ ໃຫ້ລົງພົມມະທັນກັບສັນນະເດີ. ເຮັດແບບໃດພົມມະທັນຫັ້ນນະ? ເຮັດເໝືອນພົມ ບໍ່ຕ້ອງບອກ ບໍ່ຕ້ອງສອນ ບໍ່ຕ້ອງແນະນຳ ບໍ່ຕ້ອງບອກກ່າວ ມີແຕ່ເມດຕາກະລຸນາຕໍ່ລາວ ແລ້ວກໍອຸເບກຂາຕໍ່ລາວ. ບໍ່ຕ້ອງໃຫ້ລາວບອກສອນພະສົງ ພະສົງກໍບໍ່ບອກສອນລາວ. ພະພຸດທະເຈົ້າປະລິນິບພານແລ້ວ ໃຫ້ເລີຍພະສັນນະ. ພະສົງໄປບອກວ່າ ສົງລົງພົມມະທັນແກ່ເຈົ້າເລີຍເດີ. ພະສົງຈະບໍ່ບອກ ບໍ່ສອນ ບໍ່ແນະ ບໍ່ນຳເຈົ້າໂດຍປະການທັງປວງ. ເຈົ້າກໍຈະບໍ່ແນະນຳບອກກ່າວພະສົງເດັດຂາດ. ຂາດກັນແລ້ວ ເຈົ້າກັບພະສົງ. ພະສັນນະອາຍຸ 80 ປີ ເຂົ້າສຸດນັ່ງໄຫ້ເລີຍ. ຈົນສຸດ ບອກຍາກທີ່ສຸດກໍຄືພະສັນນະໃນສາສະໜານີ້ ຍ້ອນຖືໂຕວ່າເປັນໝູ່ກັບພະພຸດທະເຈົ້າ ພາພະພຸດທະເຈົ້າອອກບວດຊີ້ນະ. ສຸດທ້າຍແລ້ວລາວກັບຕົວກັບໃຈ ຂໍໂທດພະສົງ ພະສົງຍົກເອີ້ນເຂົ້າໝູ່ແລ້ວ ປະຕິບັດທຳບັນລຸເປັນພະອະລະຫັນ. ນີ້ ຈັ່ງບັນຍັດສິກຂາບົດໄວ້ກ່ອນຕາຍ. ພິກຂຸທັງຫຼາຍ ພິກຂຸທັງຫຼາຍເອີ້ນຮຽກກັນວ່າ ອາວຸໂສ ອາວຸໂສ. ໃນຂະນະນີ້ ເມື່ອຕະຖາຄົດປະລິນິບພານແລ້ວ ບໍ່ຄວນເອີ້ນກັນແບບນັ້ນອີກເດ້. ຜູ້ອ່ອນຄວນເອີ້ນຜູ້ແກ່ວ່າ ພັນເຕ ຫຼື ອາຍັດສະມາ. ຜູ້ແກ່ຄວນເອີ້ນຜູ້ອ່ອນວ່າ ອາວຸໂສ ຫຼື ຊື່ ຫຼື ໂຄດ. ສົມມຸດອາດຕະມານີ້ເອີ້ນສຸກໄດ້ ອາດຕະມານີ້ ຄູບາສຸກຈະເອີ້ນອາຈານວ່າເອີ້ນໂດຍຊື່ບໍ່ໄດ້ ຕ້ອງເອີ້ນພັນເຕ ພັນເຕ ຈັ່ງຊີ້ເນາະ ຫຼືວ່າອາຍັດສະມາ ແບບນີ້. ເອີ້ນຊື່ໆເດ້ ບໍ່ແມ່ນແທນຕົວເອງ ເອີ້ນກ່ອນຈະເວົ້ານຳກັນ. ພະເອີ້ນຜູ້ອ່ອນວ່າອາວຸໂສ ຄັນຜູ້ແກ່ເອີ້ນຜູ້ອ່ອນອາວຸໂສ ອາວຸໂສ ທ່ານຜູ້ມີອາຍຸ ຫຼືວ່າຊື່ ຫຼື ໂຄດເລີຍ. ຄັນຊັ້ນປັດຈຸບັນນີ້ນະ ພະນີ້ເອີ້ນ ຄັນພະຜູ້ໜຸ່ມນີ້ເອີ້ນຜູ້ແກ່ວ່າອາວຸໂສນີ້ບໍ່ໄດ້ ເປັນອາບັດ. ເຫັນບໍ່ ມະຫາກະລຸນາທິຄຸນຂອງພະອົງ ເພິ່ນບັນຍັດໄປແນວນີ້. ເຮົາລະຈະໄປອ່ານແຕ່ວ່າໃນພະສູດ 150 ສິກຂາບົດ ເຮົາຈະໄປສະຫຼຸບລວມເລີຍ ບໍ່ໄດ້. ຜູ້ລວບລວມວິໄນ ລວບລວມພະສູດແທ້ໆ ຄືພະອະລະຫັນ 500 ອົງ. ລວບລວມເອົາຕັ້ງແຕ່ມື້ເພິ່ນບັນຍັດສິກຂາບົດຄັ້ງແລກຈົນຮອດມື້ສຸດທ້າຍ ແລ້ວມາລວບລວມລົງໄວ້. ເວລາເພິ່ນເວົ້າ ເພິ່ນບໍ່ໄດ້ເວົ້າຫຼາຍ ແມ່ເພັງ. ພວກເຈົ້າຈົ່ງຍົກສິກຂາບົດນີ້ຂຶ້ນສະແດງວ່າດັ່ງນີ້ ພວກເຈົ້າຈົ່ງຍົກສິກຂາບົດນີ້ຂຶ້ນສະແດງວ່າດັ່ງນີ້. ບັນຍັດເປັນເທື່ອລະຂໍ້ ເທື່ອລະຂໍ້ໄປນີ້ ບໍ່ຄັນລວມໃຫ້ຊ້ຳວ່າມີຈັກຂໍ້ ແຕ່ວ່າພວກເຈົ້າຕ້ອງຍົກຂຶ້ນ ອັນໃດບອກໃຫ້ຍົກຂຶ້ນ ຕ້ອງຍົກຂຶ້ນສວດ. ແລ້ວເພິ່ນກໍມາສະຫຼຸບກັນ ມື້ສັງຄາຍະນາວ່າ ຕ້ອງຍົກຂຶ້ນສວດທໍ່ນີ້ເດີ 220 ຂໍ້ ແລະ ວິທີການລະງັບອີກເຈັດຢ່າງ. ເຮົາກໍເລີຍມາເອີ້ນວ່າ 227 227 ແລ້ວເຂົ້າໃຈວ່າສິນຂອງພະມີ 227 ຄວາມຈິງແລ້ວບໍ່ແມ່ນ. ສິນຂອງພະມີຫຼາຍພັນຂໍ້ແມ່ນບໍ່? ຄັນເວົ້າໂດຍພິດສະດານນີ້ນະ 91,805,036,000 ຂໍ້ ຄັນເວົ້າໂດຍພິດສະດານ. ພວກແມ່ອອກກໍລອງຄິດເບິ່ງນີ້ ປຶ້ມໜາສ່ຳນີ້ ຈັ່ງວ່າ 10 ເຫຼັ້ມເນາະ ຄັນບາລີກໍແປດເຫຼັ້ມ ຄັນເປັນພາສາບາລີ ຫຼາຍສ່ຳໃດລະ ພໍ່ແມ່ອອກວ່າ? ຫຼາຍເນາະ ຫຼາຍຫັ້ນແຫຼະ. ກະຊັ້ນເດີ ຜູ້ເຂົ້າໃຈວ່າ 150 ກໍປ່ອຍໃຫ້ເພິ່ນເຂົ້າໃຈໄປ ແຕ່ເຮົາຈະໄປຄັດຄ້ານຄຳຂອງພະອະລະຫັນເດ້. ພະມະຫາກັດສະປະ ພະສາລີບຸດ ພະອຸບາລີ ຜູ້ເປັນຂຸນຄັງຂອງວິໄນນະ ພະອຸບາລີເປັນຄົນບອກໄວ້. ບາດເຮົາລະເກີດມາໃຫຍ່ໆລຸ້ນນີ້ລະວ່າ ໂອ້ຍ ຂ້ອຍເກັ່ງກວ່າ ຂ້ອຍອ່ານພະໄຕປິດົກເປັນ. ພະອຸບາລີລະຢູ່ໃນຫົວ ແລະ ວິນິດໄສວິໄນເກັ່ງໝົດ ເປັນເລີດດ້ານທາງຊົງວິໄນ. ພະອານົນກໍທັງວິໄນ ທັງພະສູດ ທັງອະພິທຳ ເພິ່ນເປັນຜູ້ຊົງໄວ້. ເຮົາກັບບອກວ່າເຮົານີ້ເລີດກວ່າເພິ່ນ. ອາດຕະມາວ່າ ໂອ້ ຄິດບໍ່ຖືກເດ້ ອາດຕະມາວ່າເນາະ ຄິດບໍ່ຖືກເດີ. ແຕ່ວ່າພະສູດມີເວົ້າແທ້ບໍ່? ມີເວົ້າຫຼາຍສູດພ້ອມເດ້ ສາມສີ່ສູດພຸ້ນໄດ້ເວົ້າວ່າ 150 ສິກຂາບົດມາທຸກເຄິ່ງເດືອນ. ເອົາ ສົມມຸດວ່າເວົ້າກັບພໍ່ອອກໜອງຄານຊະ ບໍ່ເວົ້າກັບແມ່ເພັງດອກ ເວົ້າກັບພໍ່ອອກໜອງຄານ. ສົມມຸດພໍ່ອອກໜອງຄານນີ້ນະ ຊິຖອນອອກຈາກ 227 ນີ້ ພວກເຈົ້າກໍບໍ່ຮູ້ມາກ່ອນດອກວ່າອັນໃດເປັນ 227 ມີຈັກຂໍ້ແດ່ ຄັນບໍ່ອາໄສພະອະລະຫັນນັ້ນບອກວ່າ 227 ຄືຂໍ້ໃດ ແມ່ນບໍ່? ແລ້ວເຈົ້າຈະຖອດຂໍ້ໃດອອກຈາກ 227 ລະ? ເມື່ອບໍ່ມີບອກວ່າ ເວົ້າແຕ່ວ່າ 150 ມັນຂໍ້ໃດເດ ອັນ 150? ສ່ຳນີ້ໜຶ່ງເຮົາກໍຍັງໄປບໍ່ຖືກແລ້ວ ແມ່ນບໍ່? ມັນຄືຂໍ້ໃດ 150 ອະ? ເຈົ້າກໍຕ້ອງຄິດເອງແລ້ວບໍ່ນີ້. ໂອ້ 227 ມັນເອົາອອກຈັກຂໍ້ນໍນີ້ ມັນຈັ່ງຊິຮອດເຫຼືອ 150? ເອົາ ກໍລອງລົບເບິ່ງນີ້ ລົບ 150 ບາດນີ້ເນາະ ເຈັດ ເທົ່າໃດນີ້ ເຈັດ ສູນ ແມ່ນບໍ່? ອ້າວ ມັນຕ້ອງອອກ 77 ຂໍ້ເດ້ນີ້ ມັນກໍຕ້ອງໄປເລືອກລະ 77 ໂອ້ ເສຂີຍະວັດ 75 ຂໍ້ ເອົາອອກ ເຫັນບໍ່? ອະນິຍົດສອງຂໍ້ເດ້ ຄົບເລີຍ ສອງອັນນີ້ບໍ່ມີ ເພິ່ນວ່າ. ອ້າວ ເຂົ້າລັອກບໍ່ລະບາດນີ້? ສະຫຼຸບແລ້ວ ສະຫຼຸບແລ້ວບາດນີ້. ມາ ເພິ່ນສະຫຼຸບແລ້ວເດີ. ທີນີ້ບາດນີ້ໄປເບິ່ງພຸດທະພົດບາດນີ້. ອັນນີ້ເພິ່ນສະຫຼຸບເອງເດ້ ບໍ່ແມ່ນພຸດທະເຈົ້າສະຫຼຸບເດ້ ຢ່າໄປເຂົ້າໃຈຕາມເພິ່ນເທື່ອເດ້. ເບິ່ງພຸດທະເຈົ້າເວົ້າໃຫ້ໄວ້ບາດນີ້. ພິກຂຸທັງຫຼາຍ ປາຕິໂມກຂຸດເທດຫ້າຢ່າງນີ້. ຫ້າຢ່າງຄືຫຍັງແດ່? ໜຶ່ງ ສວດນິທານ. ສວດຢ່າງອື່ນໂດຍສັກສຸດຕະບົດ ເອີ້ນວ່ານິທານຸເທດ. ສອງ ສວດນິທານ ສວດປາລາຊິກສີ່ຂໍ້ ສວດຢ່າງອື່ນໂດຍຫຍໍ້ ໂດຍອຸເທດ ເອີ້ນວ່າປາລາຊິກກຸເທດ. ສວດນິທານ ສວດປາລາຊິກສີ່ ສວດສັງຄາທິເສດ 13 ສວດແນວອື່ນໂດຍສັກສຸດຕະບົດ ເອີ້ນວ່າສັງຄາທິເສສຸເທດ. ສວດນິທານ ສວດປາລາຊິກ ສວດສັງຄາທິເສດ ສວດອະນິຍົດ ສວດຢ່າງອື່ນໂດຍສັກສຸດຕະບົດ ເອີ້ນວ່າອະນິຍົດຕຸເທດ. ສວດໂດຍພິດສະດານທັງໝົດ ເອີ້ນວ່າວິດຖາລຸເທດ. ນີ້ແຫຼະພິກຂຸທັງຫຼາຍ ປາຕິໂມກຂຸເທດຫ້ານີ້. ຄັນເຈົ້າໄປຕັດອະນິຍົດອອກ ມັນເຫຼືອບໍ່ລະ ອະນິຍົດຕຸເທດອະ? ພຸດທະເຈົ້າຄືບອກໃຫ້ສວດລະ ເຈົ້າຊິໄປຕັດອອກແນວໃດ? ພຸດທະເຈົ້າບອກໃຫ້ສວດ ສະແດງວ່າເຈົ້າບໍ່ເອົາຕາມພະພຸດທະເຈົ້າ. ເຈົ້າບອກວ່າເຈົ້າກຳລັງຊິເອົາຕາມພຸດທະເຈົ້າ ແຕ່ເຈົ້າຈະບໍ່ເອົາຕາມພຸດທະເຈົ້າແລ້ວນີ້ ເພາະພຸດທະເຈົ້າບອກໃຫ້ຍົກຂຶ້ນສວດ ແລະເອີ້ນມັນອຸເທດວ່າອະນິຍົດຕຸເທດ. ເອົາ ຂ້ອຍຊິຕັດເສຂີຍະວັດອອກ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ພວກເຈົ້າຈົ່ງຍົກສິກຂາບົດນີ້ຂຶ້ນສະແດງວ່າດັ່ງນີ້. ເຈົ້າກໍບໍ່ເອົາຕາມພຸດທະເຈົ້າອີກ ເພາະພຸດທະເຈົ້າບອກໃຫ້ສະແດງເສຂີຍະວັດ. ຈົບທີ່ໃສບາດນີ້? ຈົບຢູ່ໃສບາດນີ້? ເອົາ ເຮົາຊິຈົບຢູ່ໃສບາດນີ້? ເຮົາຊິເອົາຕາມພະພຸດທະເຈົ້າ ຫຼືຊິເອົາຕາມເຮົາລະບາດນີ້? ແຕ່ເຈົ້າກຳລັງອ້າງວ່າພະພຸດທະເຈົ້າເດນີ້ ວ່າພະພຸດທະເຈົ້າເວົ້າໄວ້ນີ້ນະ. ພະພຸດທະເຈົ້າຈຶ່ງບອກວ່າ ຢ່າຟ້າວເຊື່ອເດີ, ຟັງໄວ້ໃຫ້ດີ, ທຽບຄຽງພະສູດ, ສອບສວນພະວິໄນ, ເຂົ້າກັນໄດ້ລົງກັນໄດ້ຍັງຖືເອົາ, ຄັນເຂົ້າກັນບໍ່ໄດ້ລົງກັນບໍ່ໄດ້ ເຂົາຖືເອົາມາຜິດ, ເຂົາເຂົ້າໃຈຜິດນະ ເອີ້ນວ່າຖືເອົາມາຜິດນັ້ນນະ. ເມື່ອເຈົ້າເອົາ 150 ແລ້ວມັນໄປຂັດໝົດ ຂັດກັບວິໄນປິດົກຫັ້ນນະ, ເອົາຈັ່ງໃດລະບາດນີ້? ບັດເອົາ ຄັນຄິດຕາມພະອະລະຫັນເພິ່ນເບິ່ງດູບາດນີ້, ຄິດຕາມພະອຸບາລີ ຂັດກັນຈັກໜ່ອຍບໍ່? ມັນກໍບໍ່ຂັດນະ, ເພາະວ່າເພິ່ນເປັນຄົນລວບລວມ. ຄັນຊັ້ນເນາະ, ອາດຕະມາບໍ່ຢາກບອກວ່າໃຫ້ສວດ 227 ແຕ່ອາດຕະມາກຳລັງຊີ້ເຫດຜົນໃຫ້ຟັງ. ຜູ້ທີ່ຢາກສວດແບບໃດກໍສວດເນາະ, ແຕ່ວ່າຕາມວິໄນປິດົກອະ ສວດ 220 ຂໍ້ ກັບອະທິກະລະນະສະມະຖະອີກເຈັດ. ຈົບບໍ່ນີ້? ປາຕິໂມກນີ້ ສະຫຼຸບວ່າປາຕິໂມກມີຈັກຢ່າງ? ສອງຢ່າງເນາະ. ໂອວາທະປາຕິໂມກ ພະພຸດທະເຈົ້າສະແດງ, ອານາປາຕິໂມກ ພຸດທະເຈົ້າບັນຍັດໃຫ້ສາວົກສະແດງ, ໃຫ້ສາວົກສະແດງເນາະ. ແປວ່າຫຍັງກໍປາຕິໂມກນີ້? ຮະ? ເຮັດໃຫ້ພົ້ນ ໃຫ້ຂ້າມພົ້ນ. ເພິ່ນເລີຍບອກວ່າ ສີນນີ້ນະ ຊື່ວ່າປາຕິໂມກ ເພາະກະທຳບຸກຄົນຜູ້ຮັກສາໃຫ້ພົ້ນຈາກທຸກທັງຫຼາຍ ມີອະບາຍທຸກເປັນຕົ້ນ. ບໍ່ເຂົ້າເຖິງອະບາຍ ຄັນຮັກສາປາຕິໂມກໄດ້ນີ້ນະ ໃຫ້ພົ້ນເນາະ. ຄຳວ່າພົ້ນຈາກອະບາຍທຸກເປັນຕົ້ນນີ້ນະ ກໍຄືພົ້ນຈາກນະລົກ, ກຳເນີດເດຍລະສານ, ເປດວິໄສ, ອະສຸລະກາຍແລ້ວບໍ່ພໍເດ້, ພົ້ນຈາກການຖືກລົງໂທດທັນ, ພົ້ນຈາກການຖືກຕຳໜິຕິຕຽນຈາກຕົນເອງ, ຈາກຜູ້ອື່ນ ແລະ ພົ້ນຈາກສັງສາລະວັດພ້ອມ. ຄັນເຈົ້າມີສີນປາຕິໂມກດີນີ້ນະ ມັນຈະເກື້ອກູນຕໍ່ສະມາທິ ແລະ ວິປັດສະນາຂອງເຈົ້າແລ້ວ ຂ້າມພົ້ນຈາກວັດຕະສົງສານໄດ້ນຳ. ຊື່ວ່າສັງວອນ ເພາະປ້ອງກັນບຸກຄົນນັ້ນນັ້ນແຫຼະ ໄວ້ຈາກບາບປະທຳທັງຫຼາຍ ມີກາຍທຸດຈະລິດເປັນຕົ້ນ. ໃຊ້ໃນຄວາມໝາຍວ່າປ້ອງກັນກໍໄດ້. ອິນຊີສັງວອນນີ້ນະ ຊື່ວ່າສິນຢ່າງໜຶ່ງ ເພາະປ້ອງກັນ ເພິ່ນວ່າ ປ້ອງກັນຕົວເອງນີ້ບໍ່ໃຫ້ມີບາບເກີດຂຶ້ນ ທາງກາຍ ທາງວາຈາ ທາງໃຈ. ສິນນັ້ນແຫຼະຊື່ວ່າ ເພາະມີຄວາມໝາຍວ່າເປັນທີ່ຕັ້ງ. ສີລະແປວ່າທີ່ຕັ້ງ. ຢ່າໄປແປແຕ່ວ່າປົກກະຕິເດ້. ສິນຊື່ວ່າທີ່ຕັ້ງໄດ້ນຳ. ເພາະຫຍັງ? ເພາະເປັນທີ່ຕັ້ງແຫ່ງຄຸນນະທຳທີ່ສູງໆຂຶ້ນໄປ ມີສະມາທິເປັນຕົ້ນ. ເພາະເຫດນັ້ນຈຶ່ງຊື່ວ່າປະຕິໂມກຂະສັງວໍລະສິນ. ເອີ້ນລວມກັນ ປະຕິໂມກສັງວະລະສິນ. ເພິ່ນກຳລັງອະທິບາຍວ່າ ທີ່ເຮົາເອີ້ນວ່າປະຕິໂມກຂະສັງວໍລະສິນ ປະຕິໂມກຂະສັງວໍລະສິນນີ້ ມາຈາກສັບໃດປະສົມກັນ ແລະ ຄວາມໝາຍນັ້ນໃດນະ. ສິນທີ່ເປັນໄປກ່ຽວກັບການປ້ອງກັນອິນຊີທັງຫຼາຍ ມີໃຈເປັນທີ່ຫົກ. ຄຳວ່າມີໃຈເປັນທີ່ຫົກກໍຄື ຕາ ຫູ ດັງ ລີ້ນ ກາຍ ຫ້າແລ້ວ ມີໃຈເປັນທີ່ຫົກນະ. ອິນຊີນີ້ມີຫຼາຍເດ້. ອິນຊີຫ້າ ສັດທາ ວິລິຍະ ສະຕິ ສະມາທິ ປັນຍາກໍມີ. ອິນຊີສອງ ອິດຖິນຊີ ປຸລິສິນຊີກໍມີ. ຫຼາຍກວ່າຫັ້ນຢູ່ເດ້. ອິນຊີຫ້າ ສຸຂິນຊີ ທຸກຂິນຊີ ໂສມະນັດສິນຊີ ໂທມະນັດສິນຊີ ອຸເບກຂິນຊີກໍມີ. ຫຼາຍແທ້ໆເນາະ ອິນຊີນີ້ກໍໄດ້. ອິນຊີສາມກໍມີເດ້ ອັນຍິນຊີ ອັນຍາຕາວິນຊີ ອະນັນຍາຕັນຍະສາມີຕິນຊີກໍມີ. ແຕ່ວ່າໄປລວມໆກັນແລ້ວ ອິນຊີ 22. ແຕ່ວ່າໃນທີ່ນີ້ນະ ຄຳວ່າອິນຊີນີ້ ເພິ່ນບອກວ່າມີໃຈເປັນທີ່ຫົກ ຈຶ່ງໝາຍເຖິງການສັງລວມຕາ ຫູ ດັງ ລີ້ນ ກາຍ ໃຈນີ້. ເອີ້ນວ່າອິນຊີສັງວອນເນາະ. ໃນຄາວທີ່ອາລົມທັງຫຼາຍມີຮູບເປັນຕົ້ນມາເຖິງຂອງທະວານ ໂດຍປະການທີ່ຫ້າມການຖືເອົານິມິດ ແລະ ອະນຸພະຍັນຊະນະ. ນິມິດຄືຫຍັງ? ນິມິດນະ ເຄື່ອງໝາຍ ເຄື່ອງໝາຍວ່າເປັນຍິງ ວ່າເປັນຊາຍບໍ ວ່າເປັນນີ້ເປັນນັ້ນ ບໍ່ໃຫ້ຖືເອົາໃນນັ້ນ ເພິ່ນວ່າ. ຫຼືໂດຍອະນຸພະຍັນຊະນະ ວ່າອັນນີ້ເປັນຜົມເດີ ອັນນີ້ເປັນມືເດີ ອັນນີ້ເປັນຕາ ອັນນີ້ເປັນຫູເປັນດັງ ເປັນຕົ້ນເດີ. ນີ້ເອີ້ນວ່າອະນຸພະຍັນຊະນະ. ຄັນບໍ່ເຫັນແບບນັ້ນແລ້ວນະ ໃຈມັນຈະເປັນກຸສົນ ໃຈມັນຈະເປັນກຸສົນເນາະ. ຜູ້ບ່າວເຫັນຜູ້ສາວເປັນຈັ່ງໃດແມ່ໝອນ? ໃຈເຕັ້ນໂລດແມ່ນບໍ່? ຄັນຜູ້ສາວເຫັນຜູ້ບ່າວຈັ່ງໃດລະ? ເຕັ້ນຄືກັນ. ໂອ້ ທຳມະຊາດ. ເປັນຫຍັງມັນຈຶ່ງເຕັ້ນຮູ້ບໍ່? ໄອ້ລາຄະມັນເກີດຂຶ້ນ ຄວາມພໍໃຈ ຄວາມພໍໃຈໃນ ໂດຍສະເພາະເນາະ ຫຼໍ່ໆໜ້ອຍໜຶ່ງແມ່ນບໍ່? ເປັນນັກຮ້ອງດັງໜ້ອຍໜຶ່ງເນາະ. ສະໄໝກ່ອນນະ ເຂົາເຫັນອັນແບັງ ວົງແຄດນະ ຕອນນັ້ນມັນຫຼໍ່ແຮງຕອນນັ້ນນະ ໃສ່ຜົມຈຸກໆຈັ່ງຊີ້ນະ ສະໄໝນັ້ນ ເຊັດນ້ຳຕາ ເພິ່ນ ໂອ້ ໃຈມັນຊິລະລາຍແລ້ວຜູ້ສາວອະ. ເຮົາກໍພະຍາຍາມໄປຮຽນດີດກີຕາ ໄວ້ຊົງຜົມຄືມັນ ແຕ່ວ່າໜ້າຕາບໍ່ຄືເຂົາ. ແມ່ນບໍ່? ພໍ່ພະລາດອນ ເຮັດເບິດແຫຼະ. ອາດຕະມາຍັງນຶກເຖິງປີສຸດທ້າຍກ່ອນອາດຕະມາຊິບວດ ໄວ້ຜົມແບບນັ້ນ ແລ້ວກໍໄປສີດສະເປເນາະ. ສະເປເຂົາສີດລົດໃດ ບໍ່ເອົາແມ່ນສະເປທຳມະດາເດ້ ສີຂຽວໆຫັ້ນນະ. ຂີ້ຄ້ານຍ້ອມຄືໝູ່ໃຫ້ມັນຍາກ ກູສີດບາດດຽວແລ້ວກຸ້ມຫາ 3 ມື້ເລີຍ ສົງການນີ້ນະ ຊັ້ນນະ. ຟາດເລີຍ ສີດສະເປ ສີດມັນກໍແຂງກຶກເນາະ. ນັ້ນແຫຼະ ເຮັດຊົງແຫຼມໆຄືມັນນະ ແລ້ວກໍສີດສະເປໃສ່ ໄປອາບນ້ຳກໍຍັງເຊີຍເລີຍ. ໂອ້ຍ ອັນຂີ້ດື້ນະເນາະ ຕອນສະໄໝນັ້ນເນາະ. ເຂົາມັກຍ້ອມຜົມ ສະໄໝກ່ອນເນາະ ສົງການແລ້ວເຂົາຍ້ອມຜົມ ຕົວເອງລະບໍ່ຢາກຍ້ອມ ສີດສະເປເອົາເລີຍຊີ້ນະ. ຂີ້ດື້ລອງເບິດນະ ອາດຕະມາ. ມາເນາະ ມາເນາະ. ສະແດງວ່າອິນຊີສັງວອນໝາຍເຖິງການບໍ່ໃຫ້ເຮົາຖືເອົາຫຍັງໂດຍນິມິດ ໂດຍອະນຸພະຍັນຊະນະ. ຄັນເຮົາຖືເອົານິມິດໂດຍຄວາມເປັນຍິງ ໂດຍຄວາມເປັນຊາຍແລ້ວ ຍິງກໍມັກຊາຍ ຊາຍກໍມັກຍິງ ແມ່ນບໍ່ເນາະ? ອະນຸພະຍັນຊະນະ ໂອ້ ໜ້າຜາກ ຕາກໍງາມ ໜ້າຜາກກໍງາມ ແກ້ມກໍງາມ ກໍເບິ່ງໄປບໍ່ແມ່ໝອນ. ຄັນຜົມກໍຜົມງາມ ມັນງາມໄປເບິດ ຄັນໂດຍອະນຸພະຍັນຊະນະ. ຄັນບໍ່ຖືເອົາແບບນີ້ ໃຈມັນຈະບໍ່ເປັນອະກຸສົນ. ເພິ່ນກໍເລີຍບອກວ່າແບບນີ້ເອີ້ນວ່າການສຳລວມອິນຊີນະ. ສິນທີ່ເປັນໄປໂດຍກ່ຽວກັບຄວາມບໍລິສຸດແຫ່ງອາຊີວະ ໂດຍງົດເວັ້ນເສຍໄດ້ຈາກມິດສາອາຊີວະ, ມີການລ້ຽງຊີບໂດຍວິທີທີ່ພະພຸດທະເຈົ້າ ບໍ່ຊົງບັນຍັດສິກຂາບົດອະນຸຍາດໄວ້ ດັ່ງໄດ້ກ່າວແລ້ວ ຊື່ວ່າອາຊີວະປະລິສຸດທິສິນ. ເວັ້ນຈາກມິດສາອາຊີບ ເຮົາເວົ້າໄປເບິດແລ້ວແຫຼະເນາະ. ເຄີຍໄດ້ຍິນຄຳວ່າມະຫາໂຈນບໍ່ແມ່ເພັງ? ພະພຸດທະເຈົ້າບອກວ່າມະຫາໂຈນ ມະຫາໂຈນເພິ່ນວ່າ ໂຈນທັງຫຼາຍນີ້ນະ ເຂົາຍ່ອມປາດຖະໜາວ່າ ເຮັດແນວໃດນໍ ຂ້ອຍຈະມີບໍລິວານເປັນຮ້ອຍແດ່ ເປັນພັນແດ່ ເລາະປຸ້ນໄປຕາມບ້ານເມືອງຕ່າງໆ. ພໍ່ແມ່ອອກຄິດວ່າໂຈນຢາກມີບໍລິວານບໍ່? ສະແກມເມີນີ້ເອີ້ນວ່າໂຈນບໍ່? ເຂົາກໍຢາກມີບໍລິວານຫຼາຍໆ ແມ່ນບໍ່? ສັນໃດກໍສັນນັ້ນ ເພິ່ນວ່າ ພິກຂຸທັງຫຼາຍ ພິກຂຸບາງຮູບໃນທຳວິໄນນີ້ກໍເຊັ່ນດຽວກັນ ມີຄວາມປາດຖະໜາແບບນີ້ວ່າ ເຮັດຈັ່ງໃດນໍ ຂ້າພະເຈົ້າຈະມີບໍລິວານຮ້ອຍແດ່ພັນແດ່ ທ່ຽວໄປຕາມຄາມ ຕາມນິຄົມ ຕາມບ້ານເມືອງຕ່າງໆ ຈະໃຫ້ເຂົາສັກກາລະເຄົາລົບນັບຖືບູຊາດ້ວຍອາມິດທັງຫຼາຍ. ນີ້ແຫຼະ ພິກຂຸທັງຫຼາຍຮຽກວ່າມະຫາໂຈນປະເພດທີໜຶ່ງເລີຍ. ພະກັບມະຫາໂຈນນີ້ ມຸ່ງລາບສັກກາລະ ຢາກສ້າງບໍລິວານ ແລະ ຢາກໄດ້ລາບສັກກາລະຄຳສັນລະເສີນນີ້ ມະຫາໂຈນ. ບໍ່ແມ່ນແຕ່ສ່ຳນັ້ນ ເພິ່ນວ່າ ພິກຂຸໃດກໍຕາມຮ່ຳຮຽນວິໄນ ທຳມະວິໄນນີ້ແລ້ວ ຍົກຕົນຂຶ້ນ ແມ້ນີ້ກໍເປັນມະຫາໂຈນອີກປະເພດໜຶ່ງ. ບາງອົງນີ້ສຶກສາຕາມທຳມະຄຳສອນ ເວລາໄປເວົ້າທຳມະ ຄືຕົວເອງຄິດເອງນີ້ ເພິ່ນເອົາດຶງມາຫາຕົວເອງເໝິດ ອັນທຳມະຫັ້ນນະ ທັງໆທີ່ທຳມະຄຳສອນນີ້ເປັນຂອງພະພຸດທະເຈົ້າ ໄປປຸ້ນພະພຸດທະເຈົ້າດຽວນີ້ ເອົາມາໃຊ້ເປັນຄຳເວົ້າຂອງຕົວເອງວ່າ ຂ້ອຍນີ້ລະຄິດແບບນີ້ ປະຕິບັດລະຕ້ອງເປັນແບບນີ້ ຄຳເວົ້າພະພຸດທະເຈົ້າເອົາຖິ້ມໄປເລີຍ ເອົາຄຳເວົ້າຂ້ອຍ ມາສັງເກດເບິ່ງແມ່ ຄູບາອາຈານສະໄໝນີ້ ມັກໃຊ້ແຕ່ຄຳເວົ້າ ໂດຍສະເພາະອົງທີ່ເພິ່ນມັກປະຕິບັດນີ້ ເວົ້າໜ້ອຍໜຶ່ງກໍກິນໃຈຍາດໂຍມ ແມ່ນບໍ່? ເພິ່ນກໍພະຍາຍາມໄປເວົ້າແບບຄຳເວົ້າຂອງເພິ່ນນັ້ນແຫຼະ ແຕ່ວ່າຍົກວ່າເພິ່ນນີ້ເປັນຄົນຮູ້ທຳມະນີ້ມາເອງ ແຕ່ຄວາມຈິງລະແມ່ນຜູ້ໃດ? ຄຳສອນຂອງພະພຸດທະເຈົ້າ. ຮຽນທຳມະວິໄນແລ້ວຍົກຕົນຂຶ້ນ ເພິ່ນວ່າ ຍົກຕົນຂຶ້ນກໍຊື່ວ່າປຸ້ນຄຳສອນຂອງພະອົງຄືກັນ ເປັນໂຈນອີກ. ມະຫາໂຈນບາງພວກເດ້ ມະຫາໂຈນບາງພວກນີ້ນະ ອາໄສຜູ້ໃຫຍ່ ເພິ່ນວ່າ ອາໄສອຳນາດຂອງພະລາຊາ ຫຼື ພະລາຊາເປັນກອງໜູນໃຫ້. ຖ້າຫາກວ່າຜູ້ໃດມາທ້ວງຂ້ອຍ ມາຕິງຂ້ອຍ ອຳນາດຂອງພະລາຊາ ຫຼື ພະລາຊານັ້ນແຫຼະຈະຄຸ້ມກັນເອົາຂ້ອຍວ່າ ພວກເຈົ້າຢ່າໄປເວົ້າໃຫ້ລາວແນວນີ້ແນວນັ້ນໃດ໋. ນີ້ເປັນມະຫາໂຈນສ່ຳໃດ? ພິກຂຸໃນທຳວິໄນນີ້ຄືກັນ ອີງອາໄສທ້າວພະຍາມະຫາກະສັດແດ່ ອີງອາໄສອຳນາດຂອງທ້າວພະຍາມະຫາກະສັດແດ່ ແລ້ວປະກອບກຳຊົ່ວທັງຫຼາຍ. ເມື່ອມີຜູ້ໃດມາທັກທ້ວງຕິງ ກໍຈະອ້າງໄປໃສ່ທ້າວພະຍາມະຫາກະສັດ ຫຼື ອຳນາດຂອງທ້າວພະຍາມະຫາກະສັດ ໃຫ້ໄປແກ້ຕ່າງໃຫ້. ນີ້ກໍຊື່ວ່າເປັນມະຫາໂຈນອີກປະເພດໜຶ່ງ. ໂອ້ ມະຫາໂຈນ ຄັກບໍ່ບັດນີ້? ພະກໍເປັນມະຫາໂຈນໄດ້ເນາະ ແລ່ນເຂົ້າຫາແຕ່ຜູ້ໃຫຍ່ ເວົ້າງ່າຍໆກັນແລ້ວກັນ ເພື່ອໃຫ້ເອົາເປັນແບັກກຣາວ ແມ່ນບໍ່? ແບບນີ້ບໍ່? ພາສາອັງກິດວ່າໃດ? ແບັກອັບ ຫຼື ແບັກກຣາວ? ເຂົາເອີ້ນແບັກກຣາວ ອັນນີ້ເຮົາເນາະ ທາງຫຼັງ ຈະໃຫ້ເປັນກອງໜູນໃຫ້ນະ. ຄັນໃຜມາເວົ້າໃຫ້ເພິ່ນ ຢ່າສູ່ໄປເວົ້າໃຫ້ເພິ່ນ ພວກເຈົ້າຮູ້ໄດ້ຈັ່ງໃດ ແນວນີ້ແນວນັ້ນໄປ ແລ້ວຈ້ອຍ ຜູ້ໃຫຍ່ເວົ້າຈັ່ງຊັ້ນແລ້ວບໍ່? ນີ້ແຫຼະ ນີ້ມະຫາໂຈນ. ອີກດັ່ງໜຶ່ງບັດນີ້ ພິກຂຸໃນທຳວິໄນນີ້ນະ ເພິ່ນວ່າ ເອົາຄະລຸບໍລິຂານຂອງສົງເນາະ ໄປແຈກຈ່າຍໃຫ້ຍາດໂຍມ ເພື່ອໃຫ້ໄດ້ລາບສັກກາລະຄຳສັນລະເສີນຈາກເຂົາ. ແມ້ນີ້ກໍເປັນມະຫາໂຈນອີກປະເພດໜຶ່ງໃນທຳວິໄນນີ້. ເອົາເຄື່ອງເອົາຂອງທີ່ຍາດໂຍມມາຖວາຍໄປແຈກເຂົາ ແຈກຊາວບ້ານ ແຈກຊາວເມືອງ ໃຫ້ຜູ້ນີ້ໃຫ້ຜູ້ນັ້ນ ເພື່ອຕ້ອງການໃຫ້ເຂົາສັກກາລະເຄົາລົບນັບຖືບູຊາ ໃຫ້ມີຊື່ມີສຽງຂຶ້ນມາ ໃຫ້ເຂົາສັກກາລະເຄົາລົບນັບຖືບູຊາ ໃຫ້ຮູ້ວ່າຕົວເອງເປັນແບບນີ້ແບບນັ້ນ. ແມ້ນີ້ກໍເປັນມະຫາໂຈນ. ໂອ້ຍ ທັງໆມັນໜ້າຈະເປັນຄວາມດີເນາະແມ່ເພັງເນາະ ແຕ່ພະພຸດທະເຈົ້າເອີ້ນວ່າມະຫາໂຈນ. ສະແດງວ່າລ້ຽງຊີບໂດຍວິທີນີ້ນີ້ ລ້ຽງຊີບແບບມະຫາໂຈນ ມິດສາອາຊີວະ. ອີກຢ່າງໜຶ່ງເພິ່ນວ່າ ພິກຂຸໃນທຳວິໄນນີ້ ອວດຄຸນວິເສດທີ່ບໍ່ມີຈິງໃນຕົນ. ຕົນບໍ່ໄດ້ບັນລຸດອກ ວ່າຕົນບັນລຸ, ຕົນບໍ່ໄດ້ເປັນພະອະລິຍະດອກ ວ່າຕົນເປັນພະອະລິຍະ, ຕົນບໍ່ໄດ້ຊານໄດ້ເຊີນຫຍັງ ວ່າຕົວເອງໄດ້. ນີ້ແຫຼະພິກຂຸທັງຫຼາຍ ເຮົາຮຽກວ່າເປັນມະຫາໂຈນ, ຍິ່ງກວ່າມະຫາໂຈນ ທັງໂລກ ເທວະໂລກ ມາລະໂລກ ພົມມະໂລກ ທັງເທວະດາ ສະມະນະພາມທັງຫຼາຍ. ອັນນີ້ບໍ່ແມ່ນປຸ້ນຕັ້ງແຕ່ມະນຸດເດ້ ອັນນີ້ນະ ປຸ້ນເທວະດານຳ ປຸ້ນມານ ປຸ້ນພົມ ປຸ້ນສະມະນະພາມ ປຸ້ນເບິດເລີຍເພິ່ນເນຍ. ນີ້ເປັນຍອດຂອງມະຫາໂຈນ ບໍ່ມີຄຸນນະທຳ ເຮັດຄືຕົວເອງເປັນຄົນມີຄຸນນະທຳ ອວດວ່າຕົວເອງມີຄຸນນະທຳ ຍອດຂອງມະຫາໂຈນ. ໂອ້ ເປັນຕາຕົກໃຈເນາະ ບາດໃດແທ້ໂຈນບໍ່ແມ່ນໄປປຸ້ນບ້ານປຸ້ນເມືອງແນວນັ້ນຕົວະນີ້ ປຸ້ນກຸສົນຂອງຍາດໂຍມນີ້ ໄປປຸ້ນກຸສົນຂອງຍາດໂຍມ ປຸ້ນສາສະໜາ ປຸ້ນກຸສົນຂອງຍາດໂຍມ. ພະພຸດທະເຈົ້າເອີ້ນວ່າມະຫາໂຈນ. ມັນເໝືອນຊິເຂົ້າຕົວເອງຊະບໍ່ນີ້. ອ້າວ ມັນເປັນໄປໄດ້ເດ້ບາງເທື່ອເນາະ ແມ່ນບໍ່? ຕ້ອງໄດ້ລະວັງເຕີບເດ້ພວກເຮົານີ້ກໍໄດ້. ແມ່ເພັດ ແມ່ເພັດນີ້ບໍ່ມີໂອກາດເປັນ ເພາະບໍ່ເປັນຜູ້ຍິງ ບໍ່ໄດ້ບວດ. ແຕ່ບໍ່ແນ່ເດ້ ອາດຈະສະໜັບສະໜູນມະຫາໂຈນເດ້ ແມ່ນບໍ່ເດ້ ເປັນກອງດູນໃຫ້ມະຫາໂຈນກໍໄດ້ເດ້ເນາະ. ບາງເທື່ອກໍແມ່ນແມ່ອອກແມ່ຕົນນີ້ໄດ້ໄປໂຄສະນາໃຫ້ເພິ່ນເນາະ ຄູບາອາຈານເອງກໍບອກໂຊເອງຢູ່. ຂ້ານ້ອຍຢາກຖາມວ່າ ສົມມຸດວ່າກຸ່ມນັ້ນນະ ເພິ່ນກໍຮູ້ກັນຢູ່ວ່າເປັນກັນ ແຕ່ວ່າກໍຍັງປົກປ້ອງເອົາກັນ ປົກປ້ອງເອົາກັນ ແລະເຂົາເຈົ້າຊິໄດ້ຮັບສ່ວນນຳຜູ້ຫັ້ນບໍ່? ເຮົາກໍຕ້ອງໄດ້ຮັບ. ກໍເບິ່ງວ່າເຂົາປົກປ້ອງອັນໃດດ້ວຍຈິດປະເພດໃດ. ຄັນຈິດປະເພດອະກຸສົນ ອ້າວ ກໍແນ່ນອນແຫຼະ ອະກຸສົນກໍຕ້ອງເກີດຂຶ້ນ. ອະກຸສົນສົ່ງຜົນເປັນສຸກຫຼືເປັນທຸກ? ເປັນທຸກ. ລຳອຽງບໍ່ ຈັ່ງປົກປ້ອງ? ເປັນບຸນຫຼືເປັນບາບ ລຳອຽງ? ກໍຕ້ອງບາບມັນກໍເກີດຂຶ້ນນັ້ນແຫຼະ. ຂ້ານ້ອຍຄິດເບິ່ງ ຂ້ານ້ອຍອ່ານພະສູດຢູ່ລະ ໄປຕົກນະລົກກິນຂີ້ນະ ຜູ້ກະທຳນັ້ນໄປຢູ່ລຸ່ມ ໄອ້ຜູ້ສະໜັບສະໜູນໄປຢູ່ເທິງ ກິນຂີ້ຕໍ່ໆກັນ ຕົກໃຈເລີຍ. ສະແດງວ່າໄປນຳກັນ ເຊື່ອໃຈເປັນອະກຸສົນນຳກັນ. ບາງເທື່ອນີ້ເນາະ ບາງເທື່ອນີ້ນະ ກໍອາໄສພະຫັ້ນນະ ເປັນຄົນເຮັດໃຫ້ຕົວເອງມີກຳໄລ ມີອີ່ຫຍັງນຳ ມີສ່ວນຕ່າງສ່ວນໄດ້ນຳ. ມັນກໍເລີຍມີລັກສະນະ ກໍນີ້ແຫຼະ ກໍໂກງສາສະໜານີ້ນະ ແມ່ນບໍ່? ໂກງສາສະໜານີ້ ມັນມີທຸກບ່ອນເນາະ ແມ່ພົມເນາະ ມີທຸກບ່ອນ ເຮົາບໍ່ວ່າຊະວ່າບ່ອນໃດບ່ອນໜຶ່ງ. ເອົາມາເປັນທີ່ຫາກິນ ເພາະວ່າພະພຸດທະເຈົ້າຝັງຮາກມາດີແລ້ວ ໃຫ້ປູກສັດທາໃຫ້ຄົນ. ຕົວເອງອາໄສສັດທາຂອງຍາດໂຍມນີ້ນະ ທີ່ເຂົາບໍ່ຄ່ອຍໄດ້ສະດັບຮັບຟັງນີ້ ອາໄສສັດທາເຂົາລະບ່ຽງເບນປະເດັນອອກໄປບາດນີ້ ໃຫ້ຕົວເອງລ້ຽງຊີບໄດ້. ໂອ້ ອັນນີ້ກະຄືວ່າຫັ້ນແຫຼະ ມະຫາໂຈນຄືກັນ. ຫາກິນດ້ວຍສັດທາແທ້ເດ້. ແລ້ວເອົາຄຳເວົ້າຂອງພະເຈົ້າມາຫາ. ລະວັງເດີ ພວກເຮົາກໍໄດ້ເດີ ແມ່ນບໍ່? ແມ່ອອກນົກ. ມາເນາະ ເຂົ້າໃຈຄຳວ່າອາຊີວະບໍລິສຸດຫຼືຍັງບາດນີ້? ບໍ່ຫາກິນດ້ວຍການຫຼອກລວງ. ພະນີ້ນະ ຕ້ອງຫາກິນດ້ວຍຄວາມບໍລິສຸດ, ບິນທະບາດດ້ວຍລຳແຂ້ງ, ບໍ່ຂໍຄົນທີ່ບໍ່ຄວນຂໍ, ບໍ່ເຮັດນິມິດ, ບໍ່ສະແດງໂອພາດ, ບໍ່ເວົ້າປະລິກັບຄາຖາເພື່ອໃຫ້ບໍລິໂພກ, ບໍ່ເອົາຂອງໄປແລກຂອງ, ບໍ່ປະຈົບປະແຈງຊາວບ້ານ, ບໍ່ຮັບສົ່ງຂ່າວສານ, ບໍ່ເປັນໝໍເວດຊະກຳຕ່າງໆ ໃຫ້ກັບຄະລືຫັດ ເພື່ອລ້ຽງຊີບ. ເອົາພະພຸດທະຮູບນ້ອຍໆ ເອົາໃຫ້ເຂົາເຈົ້າກໍຖືກ. ກໍເບິ່ງວ່າເຮົາໃສ່ໃຈແບບໃດແມ່ເພັງ. ຄັນວ່າຢາກໃຫ້ເຂົາຮັກເຂົາແພງ ເປັນອາບັດພ້ອມ. ຈະໃຫ້ເຂົາເຈົ້າບູຊາ ໃຫ້ເຂົາເຈົ້ານຶກເຖິງຄຸນຂອງ ຄັນຫາກວ່າເຮົາບໍ່ໄດ້ມີການແລກປ່ຽນອີ່ຫຍັງລະ ໃສ່ໃຈວ່າເຈົ້າເອົາໄປສັກກາລະບູຊາ ນຶກເຖິງຄຸນພະພຸດທະເຈົ້າ ອັນນີ້ໃຈເພິ່ນດີຢູ່ເນາະ ໃຈເພິ່ນດີຢູ່. ແຕ່ຖ້າຫາກວ່າບໍ່ແມ່ນຍາດຕິກາວົງສານີ້ ໃຫ້ຂອງອີ່ຫຍັງກໍບໍ່ໄດ້ເລີຍເດ້ ນອກຈາກວ່າໃສ່ໃຈແບບນີ້ ໃສ່ໃຈຢາກໃຫ້ພະພຸດເຂົ້າໄປຢູ່ໃນໃຈ ພະທຳເຂົ້າໄປຢູ່ໃນໃຈເຂົາ ຫຼືແຈກປຶ້ມທຳມະອີ່ຫຍັງຊີ້ ບໍ່ໄດ້ຫວັງອີ່ຫຍັງຈາກເຂົາເລີຍ ມີແຕ່ຢາກໃຫ້ເຂົາຮູ້ທຳມະຈັ່ງຊີ້ນະ ອັນນີ້ກໍຍັງບໍ່ຜິດເນາະ. ຢາກໃຫ້ເຂົາຮູ້ຄຸນຂອງພະພຸດ ພະທຳ ພະສົງຫັ້ນນະແມ່ໝອນ. ແຈກກໍບໍ່ໄດ້. ແຈກບໍ່ໄດ້. ຖ້າຂອງດີໃຫ້ກໍໄດ້ຊັ້ນນະ ມີແຕ່ວ່າເອົາຂອງດີ. ອັນນັ້ນນັ້ນ ຢາກໃຫ້ເຂົາມາເຄົາລົບບູຊາຕົວເອງເດ້. ມັນກໍເລີຍ ອັນນັ້ນເປັນການປະຈົບປະແຈງຊາວບ້ານ. ເອົາ ອາຈານ ຂະໜາດອາຈານສະແດງທຳ ແຈກທຳມະແລ້ວ ປຶ້ມ ແຈກບໍ່ໄດ້. ບໍ່ແມ່ນແຈກບໍ່ໄດ້ ຄັນໃສ່ໃຈວ່າແຈກທຳມະແລ້ວແມ່ນໄດ້ອະ. ຄັນຢາກໃຫ້ເຂົາຮັກເຂົາແພງເຮົາລະເຮັດລະບໍ່ໄດ້. ເອົາໃຫ້ເພື່ອວ່າ ເພື່ອຍາດແຍ່ງ ເພື່ອຄວາມສັດທາ ເພື່ອຢາກໃຫ້ເຂົາເຈົ້າປະຈົບປະແຈງກັນ ຢາກໃຫ້ເຂົາຮັກເຂົາແພງໂຕເອງ ນັບໜ້າຖືຕາໂຕເອງ ໃຫ້ອີ່ຫຍັງກະຜິດ ໃຫ້ແບບນັ້ນນະ. ຍົກຢາທາໜັງກັນຍັງບໍ່ໄດ້ເລີຍ ນອກຈາກເຂົາໄປຮອດວັດແລ້ວ ເຂົາປ່ວຍກະທັນຫັນ ມາຂໍຢາ ອັນນີ້ອະນຸເຄາະໄດ້ ຊິໄດ້. ເຂົ້າປາອາຫານບໍ່ຕ້ອງເວົ້າຮອດໄດ້ແມ່ເພັງ ໃຫ້ບໍ່ໄດ້ເລີຍ ໃຫ້ຄະລືຫັດນີ້ນະ. ນອກຈາກຍາດສາຍໂລຫິດ ບິດາມານດາ ບັນດຸປະລາດ ຮູ້ຈັກບັນດຸປະລາດບໍ່? ຜູ້ກຽມຈະບວດຫັ້ນນະ ແລ້ວກະຜູ້ອຸປະຖາກພໍ່ແມ່ຂອງເຮົາ ຈັ່ງຊີ້ ສົ່ງເຂົ້າສານເປັນຕົ້ນຄືກັນ. ອາຈານ ທີ່ວ່າອັນລົງອັນປາຕິໂມກນີ້ນະ ແມ່ນເປັນລະບຽບສຳລັບອັນຄູບາອາຈານທຸກອົງ ບໍ່ແມ່ນພະເຖລະລະບໍ່ລົງກະໄດ້ ບໍ່ແມ່ນ? ບໍ່ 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 ບໍ່. ເຄີຍມີເລື່ອງໜຶ່ງເກີດຂຶ້ນເດ້ແມ່ເພັງ. ສະໄໝພຸດທະການມີພະອົງໜຶ່ງ ເພິ່ນຊື່ວ່າມະຫາກັບປິນະ ພະອະລະຫັນ. ພະມະຫາກັບປິນະນີ້ເປັນພະອະລະຫັນແລ້ວ ຮອດວັນອຸໂບສົດລາວກະມານັ່ງຄິດ ເອ ເຮົາກະບໍ່ມີກິດທີ່ຕ້ອງເຮັດແລ້ວນີ້ ກິເລດກະລະໝົດແລ້ວ ເຮົາຊິໄປລົງເຮັດຫຍັງປາຕິໂມກ? ພະພຸດທະເຈົ້າພິຈາລະນາເຫັນ ອ້າວ ມະຫາກັບປິນະຄິດແບບນີ້ແລ້ວເນາະ ຫາຍໂຕໄປເລີຍ ຫາຍໂຕຈາກບ່ອນພະອົງຢູ່ໄປປາກົດຕໍ່ໜ້າພະມະຫາກັບປິນະ. ພະມະຫາກັບປິນະກະຟ້າວເຂົ້າໄປຕ້ອນຮັບ ປູອາສະນະໃຫ້ ພະອົງກະຂຶ້ນນັ່ງ. ກັບປິນະ ມື້ກີ້ນີ້ເຈົ້າຄິດແບບນີ້ແມ່ນບໍ່? ຄິດວ່າເຈົ້າໝົດກິເລດແລ້ວຈະບໍ່ລົງປາຕິໂມກແມ່ນບໍ່? ໂດຍ ຂ້ານ້ອຍ. ກັບປິນະເອີຍ ຄັນຄົນແບບພວກເຈົ້າບໍ່ເຮັດ ແລ້ວໃຜຈະເຮັດລະ? ຄັນພວກເຈົ້າບໍ່ເປັນແບບເປັນຢ່າງເດີ ເຈົ້າຈົ່ງໄປລົງປາຕິໂມກ ແລະກະບັນຍັດຫ້າມພ້ອມໃດ ອົງໃດບໍ່ລົງປາຕິໂມກເປັນອາບັດທຸກກົດ. ຄັນຊັ້ນພະອະລິຍະເຈົ້າລົງແນ່ນອນ. ບໍ່ແມ່ນຊ່ວງໃນພັນສາ ຊ່ວງນອກພັນສາອີ່ຫຍັງໃດ ຕ້ອງທຸກອຸໂບສົດ ເວັ້ນມື້ດຽວຄືບໍ່ຕ້ອງລົງ ມະຫາປະວາລະນາ. ວັນປະວາລະນານີ້ຄືບໍ່ຕ້ອງລົງປາຕິໂມກ ໃຫ້ປະວາລະນາກັນ. ສະແດງວ່າປີໜຶ່ງນີ້ 12 ເດືອນນີ້ ມີຢູ່ 24 ອຸໂບສົດ 23 ອຸໂບສົດຕ້ອງລົງປາຕິໂມກ ເນາະ. ຂ້ານ້ອຍເຫັນຢູ່ພວກເຮົານີ້ ເພິ່ນບໍ່ຖືສຳຄັນເດ້ອາຈານ ຂ້ານ້ອຍເຄີຍຕັ້ງ ກະຍາກແດ່ຈັກໜ່ອຍ. ໂດຍ ເພິ່ນກະຍັງດີຢູ່ ອັນຊ່ວງໃນພັນສາເພິ່ນເອົາ. ແມ່ນ ເພິ່ນເຂົ້າພັນສາແລ້ວເພິ່ນໄປລົງເປັນເດືອນ. ເພິ່ນໄປລົງເປັນອັນ ເປັນເມືອງເປັນຫຍັງຫັ້ນນະອາຈານ. ເປັນເມືອງອັນ ສາມັກຄີເນາະ. ເມືອງສາມັກຄີກັນລົງ. ໄປສາມັກຄີກັນ. ແຕ່ວ່າຢູ່ພາຍໃນວັດປາກົດວ່າເພິ່ນບໍ່ຖື. ກະເປັນການຖືເບົາໄປເລີຍເດ້ ແມ່ນ ຖືເບົາໄປເບິດແລ້ວແຫຼະ. ອັນອື່ນກະບໍ່ຕ້ອງເວົ້າຮອດ ເຮົາກະຕ້ອງເຂົ້າໃຈແນວນັ້ນແຫຼະວ່າຍຸກສະໄໝມັນ. ຄືພວກອາຈານນີ້ ແມ້ແຕ່ຢູ່ອົງດຽວກໍຕ້ອງໄດ້ລົງປາຕິໂມກ. ອົງດຽວກໍຕ້ອງລົງແບບອົງດຽວ, ສອງອົງກໍຕ້ອງລົງແບບສອງອົງ, ສາມອົງກໍຕ້ອງລົງແບບສາມອົງ, ສີ່ອົງຂຶ້ນໄປກໍຕ້ອງລົງແບບສີ່ອົງເດ້. ສີ່ອົງຕ້ອງສວດປາຕິໂມກ. ຄັນສາມອົງບໍ່ຕ້ອງສວດ, ໃຫ້ສວດຍັດຕິແລ້ວບອກບໍລິສຸດ. ສອງອົງບໍ່ຕ້ອງສວດຫຍັງ, ມາບອກບໍລິສຸດກັນເລີຍ. ອົງດຽວຕ້ອງອະທິຖານອຸໂບສົດ. ຄັນເຮົາຮຽນແລ້ວມັນເຂົ້າໃຈໄດ້ໝົດນະ, ມັນບໍ່ໄດ້ຍາກຫັ້ນນະ. ຕ່າງແຕ່ວ່າມັນເປັນເລື່ອງທີ່ເໝືອນກັບໄຮ້ສາລະສຳລັບຄົນຍຸກປັດຈຸບັນໄປແລ້ວຫັ້ນນະ. ທັງໆທີ່ພະພຸດທະເຈົ້ານີ້ ໂອ້ຍ ກວ່າຈະໄດ້ສັບພັນຍູຕະຍານມາບັນຍັດສິກຂາບົດນີ້ຍາກບໍ່ຍາກນີ້ນະ, ແຕ່ວ່າເຮົາກັບບໍ່ເຫັນຄວາມສຳຄັນ. ກໍເລີຍເວົ້າຕະຫຼອດ ໄດ້ເວົ້າກັບພະເນນວັດປ່ານາຂາມວ່າ ຄັນພວກເຮົາຍັງບໍ່ເຫັນຄວາມສຳຄັນ ແລ້ວຜູ້ໃດຈະເຫັນ? ແລ້ວຜູ້ໃດຈະເຫັນ? ເຮົາຕ້ອງພາກັນສຶກສາ ບອກກ່າວຕໍ່ໄປ, ຄົນມີອຸປະນິໄສໃຫ້ເຂົາເຮັດຕໍ່. ກໍຕ້ອງເຮັດແບບນີ້ເດ້. ໂອ້ ຂ້ານ້ອຍພໍນະຄະ ສົມພໍລະ ເພິ່ນຍັງໃຫ້ຄິດເລື່ອງສິນຢູ່ເລື້ອຍ. ຂະໜາດພະເພິ່ນເປັນອັນອະລະຫັນ ເພິ່ນກໍຍັງໃຫ້ທວນເລື່ອງອັນສິນຢູ່. ແມ່ນໆໆ ຖ້າເຮົາຮັບສິນເລື້ອຍໆ ມັນກໍຖືວ່າໄດ້ທວນໄປເລື້ອຍໆ ແລ້ວມັນຊິໄປຜິດເຮັດຫຍັງ? ໄດ້ທວນ ໄດ້ລະລຶກ ໄດ້ລະລຶກ ແຕ່ມັນໄດ້ລະລຶກຢູ່. ຂະໜາດເພິ່ນລຸກຍັງໄດ້ລະລຶກສິນ. ຂ້ານ້ອຍເຫັນອາຈານລົງທຶນນັ້ນເດ້ ທີ່ໄວ້ລົງປາຕິໂມກສິນ ມັນໜັກ ຮະ? ມັນສາມາດລົງໄດ້ຕະຫຼອດບໍ່ອາຈານ? ບໍ່ຕະຫຼອດເດ້. ຕ້ອງເຂົ້າໃຈແບບນີ້ວ່າ ປາຕິໂມກນີ້ເພິ່ນລົງແລ້ວແມ່ນເພິ່ນລົງຢູ່ອັນໃນສິມ. ແຕ່ວ່າສິມມີສອງແບບ. ສິມສອງແບບຄື ພັດທະສີມາ ແລະ ອະພັດທະສີມາ. ຄັນພັດທະສີມານີ້ຄືຕ້ອງສວດຂຶ້ນມາ, ຄືສິມຢູ່ແຕ່ລະວັດ ແຕ່ລະວັດເພິ່ນສວດຂຶ້ນ ເອີ້ນວ່າພັດທະສີມາ. ລົງໃນວັດກໍບໍ່ໄດ້ເດ້ ຕ້ອງລົງເຂົ້າໃນສິມຫັ້ນ. ອະພັດທະສີມາ ບາດນີ້ ອະພັດທະສີມາກໍຄືໝູ່ບ້ານກໍໄດ້ ເອີ້ນວ່າຄາມະສີມາ, ປ່າກໍໄດ້ ເອີ້ນວ່າອະລັນຍະສີມາ. ແມ່ນ້ຳກໍໄດ້ເອີ້ນວ່ານະທີສີມາ. ທີນີ້ເນ່ຍ ເຮືອນແມ່ອອກສີໄວກໍຢູ່ໃນບ້ານ ກໍເອີ້ນວ່າຄາມະສີມາ. ແຕ່ຕ້ອງໄປເອົາພະທີ່ຢູ່ໃນບໍລິເວນບ້ານນີ້ມາໝົດ. ຄັນບໍ່ມາກໍຕ້ອງໄປຂໍສັນທະມາ. ພວກອາຈານກໍເລີຍໄປຂໍສັນທະນຳພະຢູ່ບ້ານຫັ້ນ ແລ້ວກໍມາລົງຢູ່ອັນເຮືອນແມ່ອອກສີໄວນີ້. ມື້ນັ້ນລົງຢູ່ນີ້ເລີຍເດ້. ບໍ່ແມ່ນຫ້າວລົງເດ້. ຕ້ອງໄປຂໍສັນທະຈາກພະທີ່ຢູ່ໃນວັດບ້ານນີ້ກ່ອນ. ບ້ານມີສອງວັດກໍຕ້ອງຂໍສອງວັດ, ມີວັດດຽວກໍໄປຂໍວັດດຽວ. ເພິ່ນຂໍສັນທະ ກໍຄືຂໍຄວາມພໍໃຈວ່າພວກຂ້ານ້ອຍຊິເຮັດສັງຄະກຳຢູ່ຫັ້ນເດີ. ເຂົາວ່າຂ້ານ້ອຍໃຫ້ສັນທະກໍຈົບ, ກໍເອົາມາລົງບາດນີ້. ເພິ່ນບໍ່ມາກໍຢ່າ, ກໍສາມາດລົງປາຕິໂມກໄດ້. ອາດຕະມາຍັງຄິດວ່າຢ້ານແມ່ນເຮືອນຫຼັງດຽວນະນີ້ ໃນປະເທດລາວນີ້ ທີ່ມີພະມາລົງປາຕິໂມກ ຢູ່ນີ້ແຫຼະ ແມ່ນນັ້ນນະ. ເຂົາກໍຊິສົງໄສແຫຼະ, ໂອ້ຍ ແມ່ນປ່ວງບໍ່ພະພວກນີ້ ເຂົາກໍຊິວ່າແຫຼະ ຄັນຜູ້ບໍ່ໄດ້ຮຽນຫັ້ນນະ. ອາຈານ ມື້ກີ້ເຫັນອາຈານມາອັນທີ່ວ່າ ແມ່ອອກ ເຮັດໄດ້ຈັ່ງໃດຈັ່ງສ້າງໂຕນີ້ເປັນເຈດີທຳບໍ? ເພິ່ນເວົ້າ ຂ້ານ້ອຍບໍ່ເຂົ້າໃຈ. ເປັນບ່ອນສະແດງທຳ, ເປັນບ່ອນສະແດງ, ເປັນເໝືອນເຈດີ, ເພາະເປັນບ່ອນທີ່ເທວະດາກໍຕ້ອງເຄົາລົບບ່ອນສະແດງທຳນີ້ນະ. ເພິ່ນເລີຍເອີ້ນວ່າເປັນບ່ອນເໝືອນກັບທຳມະເຈດີ. ທຳມະເຈດີ. ເຂົ້າໃຈເນາະນີ້ເນາະ. ສະແດງວ່າພະເຖລະຕ້ອງລົງບໍ່ນີ້ແມ່ເພັງນີ້? ໂດຍ ຕ້ອງລົງ. ຄັນຖ້າພະອະລະຫັນພຸດທະເຈົ້າຍັງໄປຫ້າມວ່າບໍ່ຄວນເຮັດແບບນັ້ນ, ຕ້ອງລົງ. ຄັນພວກເຈົ້າບໍ່ລົງ ປຸຖຸຊົນເຂົາຊິລົງຫວາ. ພະມະຫາກັບປິນະກໍເລີຍຕ້ອງໄປເລີຍ ໃຫ້ລົງ. ຄັນຊັ້ນຜູ້ໃຫຍ່ກໍເລີຍຕ້ອງເຮັດເປັນແບບຢ່າງເລີຍ, ຕ້ອງເປັນແບບຢ່າງ. ແລ້ວບັດນີ້ມີອັນໜຶ່ງທີ່ຂ້ານ້ອຍບໍ່ເຂົ້າໃຈປານໃດ, ປາຕິໂມກນີ້ ມັນຈະເປັນເວລາທີ່ມັນແບ່ງແຍກກັນນະ, ອາດຈະເຂົ້າໃຈບໍ່ຖືກກັນ ນີ້ກໍບໍ່ລົງປາຕິໂມກນຳກັນກໍໄດ້, ແຍກປາຕິໂມກ. ອັນນີ້ພໍເຂົ້າໃຈຈຸດປະສົງແມ່ເພັງເວົ້າຢູ່. ຄືຢູ່ໄທນີ້ເຂົາມີສອງນິກາຍ, ເຂົາມີທຳມະຍຸດເນາະ, ແມ່ນບໍ່? ທຳມະຍຸດກັບມະຫານິກາຍ. ອາຈານເຄີຍອະທິບາຍໃຫ້ຍາດໂຍມຟັງແລ້ວແຫຼະວ່າ ທຳມະຍຸດກັບມະຫານິກາຍນີ້ ແຕ່ກ່ອນບໍ່ມີ, ກໍເປັນເຖລະວາດຄືກັນໝົດ. ແຕ່ມາຊ່ວງຫຼັງໆ ກ່ອນທີ່ຈະມີສອງນິກາຍນີ້ນະ, ປາກົດວ່າພະສົງອົງຄະເຈົ້າສະໄໝນັ້ນຫຍໍ້ຢ່ອນໃນທຳວິໄນຫຼາຍ. ບໍ່ເອົາຫຍັງ, ຊົນງົວ, ຕີໄກ່, ຫຼິ້ນໄຮໂລ, ແຂ່ງເຮືອ ຊີ້ນະ, ເຕະຕໍ້ເຕະບານໄປແບບນີ້ນະ. ກະສັດເຂົາເຈົ້າເລີຍເຊື່ອກະສັດເຂົາເຈົ້າເນາະ, ເຂົາເລີຍອອກບວດ ເພາະຄວາມສັດທາໃນພະສາສະໜາ. ອັນຕອນທີ່ລຳພັງທີ່ຕົວເອງເຫັນ ມັນບໍ່ໄດ້ກວ້າງປານນີ້, ໂລກບໍ່ແມ່ນໂລກໂຊຊຽວສະໄໝນັ້ນເນາະ, ແມ່ນບໍ່? ເຫັນແຕ່ກຸ່ມທີ່ຢູ່ໃກ້ໆ ກໍຄືວ່າ ດີໝົດຄູບາອາຈານນະເນາະ. ບາດໄດ້ໄປຢູ່ບ່ອນອື່ນບ່ອນໄກມາ, ອ້າວ ຄູບາອາຈານຄືກິນເຂົ້າແລງແກງຮ້ອນປົກກະຕິລະເນຍ, ຫຼິ້ນເບ້ຍເຈ້ຍໄພ້ປົກກະຕິລະເນຍ, ຕີໄກ່ຊົນງົວປົກກະຕິແລ້ວ, ບໍ່ໄດ້ຕິ ແບບນີ້ພະພຸດທະເຈົ້າຫ້າມນີ້ນະ. ໜີເຂົ້າປ່າໄປເຈີພະມອນ ພະພະມ້າພຸ້ນບາດນີ້. ອາການສະຫງົບສຳລວມ ເຫຼື້ອມໃສ ຈະຂໍເປັນລູກສິດເພິ່ນ. ພໍສຶກສາກັບເພິ່ນຢູ່ແລ້ວກັບມາ, ກັບມາແລ້ວກໍມາຕັ້ງນິກາຍໃໝ່. ເພາະເພິ່ນເປັນເຊື້ອກະສັດ ເພິ່ນກໍຕ້ອງມີພາວເວີແມ່ນບໍ່ລະ? ຜູ້ໃດຈະມາຢູ່ນຳຂ້ອຍນີ້ນະ ຕ້ອງຢູ່ໂດຍທຳ, ຕ້ອງປະກອບໂດຍທຳ. ເພິ່ນກໍເລີຍຕັ້ງຊື່ຂອງນິກາຍຂອງເພິ່ນວ່າທຳມະຍຸດ ຄືຕ້ອງເປັນຜູ້ປະກອບດ້ວຍທຳເດ້. ບັດນີ້ລະມີຄິດແບບນີ້ ບັດນີ້ວ່າ ຜູ້ໃດຊິມາຢູ່ນຳຂ້ອຍຕ້ອງສິກແລ້ວຈັ່ງມາ. ເພາະຂ້ອຍບໍ່ໝັ້ນໃຈວ່າພວກເຈົ້າບວດຫັ້ນນະຖືກບໍ່? ເພາະວ່າບາງອົງກໍອາດຈະໄປນອນນຳຜູ້ຍິງອີ່ຫຍັງ ແລ້ວຂ້ອຍກໍບໍ່ຮູ້ແຫຼະ. ໄປບວດມັນຈະຂຶ້ນນຳກັນບໍ່ລະ ຊີ້ນະ. ເພິ່ນກໍເລີຍຕັ້ງແງ່ໄວ້ແບບນີ້ ຕັ້ງລະບຽບໄວ້ແບບນີ້ ແລ້ວກໍຜູ້ໃດຈະມາເຂົ້ານຳເພິ່ນກໍຄື ຄັນບວດມາເລີຍກໍເອົາມາບວດໃໝ່, ຄັນບວດມາແລ້ວກໍໃຫ້ສິກບວດໃໝ່ ຊີ້ນະ. ທີນີ້ມັນກໍເລີຍກາຍເປັນນິກາຍໃຫຍ່ຂຶ້ນ ໃຫຍ່ຂຶ້ນ ກໍເລີຍກາຍເປັນທຳມະຍຸດບາດນີ້ ທຳມະຍຸດນິກາຍ. ນິກາຍທີ່ໃຫຍ່ກວ່າທຳມະຍຸດນິກາຍເກົ່າ ກໍເລີຍຕັ້ງຊື່ໃຫ້ວ່າມະຫານິກາຍ ແປວ່ານິກາຍໃຫຍ່. ເພາະທຳມະຍຸດເປັນກຸ່ມນ້ອຍເດເນາະ. ແຕ່ປາກົດວ່າທຳມະຍຸດສະໄໝນັ້ນໄດ້ຮັບຄວາມນິຍົມຫຼາຍ ເພາະວ່າສຳລວມ ສະຫງົບສະຫງ່ຽມ ມີຂໍ້ວັດປະຕິບັດດີ ເຊື່ອເຈົ້າອຸປະຖຳອີກເນາະ ກໍເລີຍເປັນເຫດໃຫ້ເຂົາເຈົ້ານີ້ເຕີບໂຕໄວເນາະ. ເມື່ອເຕີບໂຕໄວແລ້ວ ເຂົາກໍເລີຍມີແງ່ໄວ້ວ່າ ພວກມະຫານິກາຍນີ້ຫຍໍ້ຢ່ອນ ບາງເທື່ອກໍເປັນປາລາຊິກແລ້ວກໍບໍ່ຈັກ ບາງເທື່ອກໍບວດບໍ່ຂຶ້ນ ເວລາມານຳເພິ່ນ ເພິ່ນຈະບໍ່ໃຫ້ຮ່ວມປາຕິໂມກນຳ. ບວດມາຫຼາຍພັນສາກັນປານໃດກໍຕາມ ໃຫ້ໄປນັ່ງທ້າຍພຸ້ນຊີ້ນະ. ບາງອົງຫັ້ນນະ ບໍ່ໄດ້ແມ່ນທັງໝົດດອກ ແຕ່ບາງອົງທີ່ເຂົາເຂົ້າໃຈທຳນຽມຂອງພະວິໄນ ເຂົາກໍບໍ່ວ່າຈັ່ງຊັ້ນ. ໃນປັດຈຸບັນນີ້ກໍຍັງມີຢູ່ ນີ້ອາຈານທີ່ມາຫາອາດຕະມານີ້ແຫຼະ 20 ປາຍພັນສາ ເວລາໄປຫາເຂົາເຈົ້າ ເຂົາເຈົ້າກໍໄປໃຫ້ນັ່ງທ້າຍພຸ້ນ ເພາະເຂົາຄິດວ່າມະຫານິກາຍນີ້ຫຍໍ້ຢ່ອນຫຼາຍ ຫຍໍ້ຢ່ອນເກີນໄປ ຢ້ານບວດກໍບວດບໍ່ຖືກ ຈັ່ງຊີ້ນະ. ແບບນີ້ ໄອ້ຄວາມຄິດຂອງທຳມະຍຸດເນາະ ບາງກຸ່ມ ແຕ່ບາງກຸ່ມເຂົາເຂົ້າໃຈ ຄືງານສຳມະນາວິໄນຫຍັງຕ່າງໆນີ້ ອັນນີ້ບໍ່ມີນິກາຍເລີຍອັນນີ້. ເຈົ້າທຳມະຍຸດກະຢ່າ ເຈົ້າມະຫານິກາຍກະຢ່າ ຄັນເຈົ້າເອົາຕາມທຳວິໄນກໍຄືໄດ້ ເອົາພະວິໄນເປັນປະມານຊີ້ນະ. ກຸ່ມທີ່ເຂົາສຶກສາວິໄນແລ້ວ ເຂົາກໍເລີຍບໍ່ໄດ້ຊີຣຽສເລື່ອງນັ້ນ ບໍ່ໄດ້ຊີຣຽສເລື່ອງນີ້ ມາກໍລົງໄດ້ ຂໍທີ່ເຈົ້າຕັ້ງໃຈບໍລິສຸດດີ ບໍ່ໄດ້ວ່າເຈົ້າຢູ່ນິກາຍໃດຊີ້ນະ. ບັດນີ້ທຳມະຍຸດເຂົາຍັງມີ ບາງກຸ່ມເຂົາຍັງມີຕັ້ງຂໍ້ແບບນີ້ໄວ້ຢູ່ຊີ້ນະ ກໍເລີຍບໍ່ຢາກຮ່ວມປາຕິໂມກນຳຜູ້ໃດ. ແຕ່ຄວາມຈິງໃນວິໄນນີ້ມີແມ່ເພັງ ວິໄນເພິ່ນເວົ້າໄວ້ແບບນີ້ ຫາກວ່າລົງປາຕິໂມກຮ່ວມກັບອົງທີ່ເປັນອາບັດນີ້ ອົງທີ່ໄປລົງທຸກອົງຈະເປັນອາບັດນຳລາວ. ກໍເລີຍ ຄັນເວົ້າເລື່ອງວິໄນນີ້ຄືບໍ່ຄວນລົງຮ່ວມກັບຄົນທີ່ມີອາບັດ. ອັນນີ້ມັນພັດຍາກ ຍາກບັດນີ້ເນາະ ໂດຍສະເພາະເລື່ອງເງິນເລື່ອງທອງ ບໍ່ມີການສະຫຼະ ມັນກໍມີອາບັດຢູ່ແລ້ວຈັ່ງຊີ້ນະ. ທຳມະຍຸດນີ້ຕັ້ງລັດຊະການທີ 4 ແມ່ນໆໆ ຊ່ວງນີ້ມາ ກໍບໍ່ດົນປານໃດ. ມັນມີບັນຫາຢູ່ລາວ ແມ່ນກໍມີລູກສິດລູກຫາທີ່ໄປບວດກັບພະອາຈານທີ່ເພິ່ນຢູ່ໃນສາຍທຳມະຍຸດນີ້ ແລ້ວມາ ເຂົ້າມາແລ້ວເພິ່ນກໍວ່າບໍ່ລົງປາຕິໂມກຮ່ວມກັບໝູ່ກັບຄູ່ ແຍກ ເພາະວ່າລາວ ພະລາວນີ້ຂໍໃຫ້ເປັນພະອັນດຽວກັນເດ້ ພະອາຈານ. ເພິ່ນວ່າຫຼັງຈາກປົດປ່ອຍແລ້ວ ແຕ່ກີ້ລາວກໍແບ່ງໄປຄືໄທ ຈຳນວນໜຶ່ງກໍໄປບວດນຳໄທ ໄປສາຍທຳມະຍຸດ ແລ້ວກໍເພິ່ນກໍເຄັ່ງຄັດແບບນັ້ນ ແລ້ວມີສອງຄືກັນ. ເພິ່ນເອີ້ນວັດບ້ານວັດປ່າບໍ ອີ່ຫຍັງນີ້ແຫຼະ ຂະນ້ອຍກໍ ບາດດຽວນີ້ລະເພິ່ນພະຍາຍາມເປັນອັນດຽວ ອັນ ອປສ ນີ້ນະ ພະອາຈານ. ແມ່ນໆໆ ແຕ່ວ່າຄັນເຮົາຢາກໃຫ້ເປັນອັນດຽວໄດ້ແທ້ ມັນຄືຕ້ອງຕັ້ງວິໄນອັນດຽວກັນ. ຄັນເປັນວິໄນແບບດຽວກັນ ມັນຈະໄປນຳກັນເລີຍ. ອັນດຽວນີ້ນີ້ ສົມມຸດວ່າເພິ່ນກໍບໍ່ໄດ້ຖືເລື່ອງນິກາຍດອກ ແຕ່ມາຖືເລື່ອງວິໄນນີ້ນະ ຄັນໄປລົງຮ່ວມກັບເຈົ້າ ຂ້ອຍກໍເປັນຜູ້ບໍ່ບໍລິສຸດຕື່ມຊ້ຳ ເພາະລົງປາຕິໂມກກໍເພື່ອໃຫ້ທົບທວນສິນ ແລະ ເຮັດໃຫ້ບໍລິສຸດຂຶ້ນ ຂ້ອຍກັບຈະຕ້ອງອາບັດເພີ່ມຊີ້ນະ. ເພິ່ນກໍເລີຍຕັ້ງແງ່ໄປນີ້ໄວ້ເດ້ບາງອົງເນາະ. ອັນນີ້ອາຈານເຄີຍອ່ານປະຫວັດເນາະ ເລື່ອງພວກກ່ຽວກັບສາສະໜາ ກ່ຽວກັບການເມືອງນີ້ນະ. ລາວເຮົານີ້ສະໄໝກ່ອນກໍມີ ເຂົາເອີ້ນວ່າທະຫານຮັບຈ້າງ ແມ່ນບໍ່? ທະຫານຮັບຈ້າງນີ້ເຂົາກໍຈະປອມມາແບບຮູບແບບຂອງພະນະ ໂດຍສະເພາະພະປ່າຊີ້ນະ. ມັນກໍເລີຍມາແລ້ວ ເຂົ້າມາແລ້ວເຂົ້າໄປເລີຍ ເປັນທະຫານຮັບຈ້າງ. ສະໄໝກ່ອນຄືເຮົາຮູ້ແຫຼະວ່າປະຫວັດສາດບ້ານເຮົາເປັນຈັ່ງໃດນະ. ບັດນີ້ທາງການຂອງລາວກໍເລີຍຕັ້ງແງ່ເອົາໄວ້ແລ້ວວ່າ ມັນເຄີຍມີມາແບບນີ້ ກໍບໍ່ຢາກໃຫ້ມີອີກແບບນີ້ນະ ມາແບບສືບ ມາແບບລັບ ມາແບບຫຍັງ ກໍເລີຍຍັງຄິດແບບນັ້ນຢູ່ຫັ້ນນະ. ແນ່ນອນແຫຼະ ທຸກສິ່ງທຸກຢ່າງທີ່ມັນເຄີຍເກີດຂຶ້ນ ມັນຈະຝັງໃຈເຮົາມາວ່າ ມັນຈະມີຮູບການແບບນີ້ ແລະ ມັນມີແທ້. ບໍ່ແມ່ນເພິ່ນຫ້າວຄິດເດ້ ທາງຜູ້ໃຫຍ່ບ້ານເມືອງເຂົາ ມັນເຄີຍມີແທ້ສະໄໝກ່ອນຫັ້ນນະ ແລະ ເຂົາຈັບໄດ້ແທ້ ແລ້ວກໍມີການລົງໂທດລົງຫຍັງແທ້. ເພາະສະໄໝກ່ອນນີ້ເຮົາກໍຮູ້ດີ ຄັນຟັງຂ່າວໄທເຮົາກໍຈະຮູ້ດອກວ່າ ດຽວນີ້ມີຄົນອອກມາເຮັດຂ່າວບັກຫຼາຍໆ ແມ່ນບໍ່? ເລື່ອງທະຫານຮັບຈ້າງນີ້ນະ ແມ່ນບໍ່? ຫຼາຍເດ້ດຽວນີ້ນະ. ຜູ້ນີ້ກໍອອກມາເວົ້າເລີຍ ຂ້ອຍເຄີຍໄປຢູ່ໜ່ວຍຫັ້ນໜ່ວຍນີ້ ບັ້ນຮົບນັ້ນບັ້ນຮົບນີ້ ເຂົາເວົ້າໝົດເລີຍ. ເວົ້າງ່າຍໆ ຄືໃນໄທສົ່ງຄົນເຂົາເຂົ້າມາເປັນທະຫານຮັບຈ້າງ. ລາວກໍເລີຍມີຄວາມເຊື່ອແບບນີ້ຢູ່ກ່ຽວກັບພະສາຍປ່ານີ້ນະ ກໍເລີຍຍັງຝັງມາ. ປັດຈຸບັນນີ້ອາດຈະດີໄປເບິດແລ້ວແຫຼະ ແຕ່ວ່າຄວາມຄິດມັນປ່ຽນກັນຍາກ ແມ່ນບໍ່? ແນວນັ້ນຊື່ໆດອກ. ມັນກໍເລີຍ ບັດນີ້ກໍຕ້ອງຢາກໃຫ້ເປັນອັນດຽວກັນ ບໍ່ໃຫ້ມີແນວນີ້ແນວນັ້ນຫັ້ນນະ. ກໍຖືກຄວາມເພິ່ນນັ້ນແຫຼະ ອາດຕະມາກໍເຫັນດີນຳເດ້ ບໍ່ຢາກໃຫ້ມີແບບນັ້ນ. ແຕ່ວ່າມັນບໍ່ແມ່ນຫາກໍມີເດ້ແມ່ເພັງ ວັດບ້ານວັດປ່າມັນມີມາແຕ່ສະໄໝພຸດທະການ. ຢູ່ປ່າເພິ່ນກໍເອີ້ນວ່າອະລັນຍະວາສີ ຢູ່ບ້ານກໍເອີ້ນວ່າຄາມະວາສີ. ຄາມະວາສີກໍຄືພິກຂຸຜູ້ຢູ່ໃກ້ບ້ານ. ຄາມະແປວ່າໝູ່ບ້ານເດ້ເນາະ. ອະລັນຍະວາສີກໍພິກຂຸຜູ້ມີປົກກະຕິຢູ່ປ່າ. ສ່ຳຫັ້ນໜຶ່ງດອກ. ໂອ້ ກໍໃຫ້ເພິ່ນຢູ່ປ່າແດ່ ບວດເປັນພະກໍໄດ້ ຢາກໄດ້ຄວາມສະຫງົບ. ອັນນີ້ລະ ເປີດຕັ້ງແຕ່ໝໍລຳ ເປີດແຕ່ເພງກັນຢູ່ຂ້າງວັດຫັ້ນ ໃຜຊິໄປໄດ້ຄວາມສະຫງົບອີ່ຫຍັງແມ່ນບໍ່? ເພິ່ນກໍຢາກຢູ່ປ່າກ່ອນເນາະ. ແມ່ນບໍ່? ໄປຕໍ່ບໍ່ເນ່ຍ? ໄປຕໍ່. ຈົບແລ້ວເນາະ ອາຊີວະປະລິສຸດທິສິນເນາະ. ສິນທີ່ອີງອາໄສປັດໄຈສີ່ ມີຈີວອນເປັນຕົ້ນ ພິຈາລະນາຄວາມທີ່ປັດໄຈເຫຼົ່ານັ້ນ ຄືສິ່ງທີ່ເປັນປະໂຫຍດ ເຊັ່ນວ່າ ຈີວອນມີປະໂຫຍດເພື່ອປ້ອງກັນຄວາມໜາວ ປ້ອງກັນຄວາມຮ້ອນເປັນຕົ້ນເທົ່ານັ້ນ. ແບບນີ້ເປັນຕົ້ນ ຊື່ວ່າ ປັດຈະຍະສັນນິສິດຕະສິນ. ອັນນີ້ເຮົາອະທິບາຍແລ້ວແຫຼະ. ບໍລິໂພກອີ່ຫຍັງເພື່ອສິ່ງໃດ? ແມ້ແຕ່ນ້ຳປານະນີ້ນະ ນີ້ນະ ພວກນີ້ນີ້ນະ ບໍລິໂພກໄດ້ບໍ່ຍາມວິການ? ໄດ້. ຄັນບໍ່ຖືກເຫດກໍເປັນອາບັດຄືເກົ່າ. ສັນນ້ຳປານະເພື່ອໃຫ້ອີ່ມ ເປັນອາບັດທຸກກົດ. ສັນເພສັດບໍ່ມີເຫດ ເປັນອາບັດທຸກກົດ. ບໍ່ຈຳເປັນຕ້ອງເວົ້າເຖິງແບບອັນພວກສາລົງສາລາຍອີ່ຫຍັງຕົ້ນ ເຫັນບໍ່ນີ້ ມາອີກແລ້ວເດ້ ນ້ຳປານະ. ບໍ່ແມ່ນເພິ່ນອີ່ມດອກ ອັນນີ້ເພາະອາຈານມີ ອາຈານມີ ແຕ່ວ່າຢາກໃຫ້ເຂົາເຈົ້າໄດ້ບຸນ ແລ້ວຄິດວ່າອັນພໍ່ເຂົາເຈົ້າ ເຂົາເຈົ້າໄດ້ບຸນ ແລ້ວເຮົາໄດ້ສັນໄດ້ບໍ່? ອີ່ຫຍັງ? ອາຈານອີ່ມຢູ່ ແຕ່ວ່າ ອະນຸເຄາະເຂົາເຈົ້າ ອະນຸເຄາະເຂົາເຈົ້າ ເພື່ອໃຫ້ເຂົາເຈົ້າໄດ້ບຸນ ອາຈານລະສັນໃຫ້ເຂົາເຈົ້າ ບໍ່ໄດ້ເດ້. ແບບນີ້ກໍບໍ່ໄດ້. ບໍ່ໄດ້ ຕ້ອງກະຫາຍຈັ່ງຄ່ອຍສັນໄດ້. ນ້ຳປານະນີ້ຕ້ອງແກ້ກະຫາຍ ເພສັດຕ້ອງແກ້ໂລກ. ຄືວ່າຢາກອະນຸເຄາະຄົນໃຫ້ເຂົາເຈົ້າໄດ້ບຸນ ຮັບກໍຊື່ວ່າໄດ້ບຸນແລ້ວແຫຼະ ແຕ່ວ່າຄັນສັນນະຕ້ອງພິຈາລະນາ. ການພິຈາລະນາມີພິຈາລະນາສອງເທື່ອເດ້ ພິຈາລະນາຕອນຮັບກັບພິຈາລະນາຕອນສັນເນາະ. ຮັບໄວ້ຫັ້ນໄດ້ ແຕ່ວ່າສັນນີ້ຕ້ອງຫາເຫດກ່ອນ ຫາເຫດໃຫ້ຖືກກັບສິ່ງນັ້ນໆໄດ້ແມ່ນບໍ່? ເອົາ ເຈົ້າຊິໄປສັນນ້ຳເຜິ້ງ ເຈົ້າຊິໄປສັນນັ້ນ ພວກຊາ ພວກກາເຟເປັນຕົ້ນ ເຈົ້າຕ້ອງເບິ່ງເຫດກ່ອນ ເຈົ້າ ເຫດເຈົ້າຄືຫຍັງ? ອັນເຈົ້າອາພາດບໍ່? ອ່ອນເພຍເພຍແຮງບໍ່? ງ່ວງເຫງົາຫາວນອນບໍ່? ຈັ່ງຊັ້ນເປັນຕົ້ນ ໃຫ້ມັນເຂົ້າກັບເຫດມັນໃຫ້ໄດ້. ຄັນກິນເພື່ອໃຫ້ຕື່ມເຂົ້າໄປຊື່ໆນີ້ ເປັນອາບັດໝົດພະ. ແມ່ນຢູ່ ມັນສາມາດບໍລິໂພກເວລາວິການໄດ້ ເກັບໄວ້ສັນຕະຫຼອດເຈັດມື້ກໍໄດ້ ແຕ່ວ່າຕ້ອງມີເຫດ ຕ້ອງມີເຫດ. ກິນເອົາ ກິນເອົາ ແລ້ວບໍ່ໄດ້ສົນໃຈເລີຍວ່າອີ່ຫຍັງ ບໍ່ໄດ້. ເຂົ້າໃຈບໍ່ແມ່ພົມ? ເພາະວ່າຄັນວ່າຄິດວ່ານ້ຳເຜິ້ງແມ່ນເກັບໄວ້ເຈັດມື້ແລ້ວແມ່ນຢາກສັນຕອນໃດໄດ້ໝົດບໍ່ແມ່ນບໍ່? ຢາກສັນຕອນໃດກໍໄດ້ ແຕ່ຕ້ອງມີເຫດ. ສັນໃນຄາວທີ່ມີເຫດ. ເຫດແນວໃດລະ? ນ້ຳເຜິ້ງເປັນເພສັດ ແກ້ໂລກ. ຢ່າງໜ້ອຍໆເຈົ້າຕ້ອງອ່ອນເປຍເພຍແຮງ ຢ່າງໜ້ອຍໆນະ. ເຈັບຄໍ ເຈັບຄໍກໍປະສົມກັບນ້ຳຮ້ອນອີ່ຫຍັງກິນແລ້ວແຕ່. ຄັນເຈົ້າບໍ່ປ່ວຍນີ້ ເຈົ້າຕ້ອງເຮັດແບບນ້ຳປານະ. ອັນນີ້ນີ້ ອາດຕະມາບໍ່ຂໍເວົ້ານ້ຳເຜິ້ງ ເພາະໃນຄຳພີແທ້ໆເພິ່ນເວົ້າແຕ່ນ້ຳອ້ອຍ. ນ້ຳອ້ອຍງົບນີ້ນະ ຄັນຄົນປ່ວຍເອົາມາຫຍ້ຳກິນໄດ້ເລີຍ ຄັນພະປ່ວຍນີ້ນະ. ຄັນບໍ່ໄດ້ປ່ວຍຕ້ອງເອົາໄປລະລາຍນ້ຳ ເຮັດເໝືອນນ້ຳປານະແລະສັນ. ໂອ້ ຂ້ານ້ອຍຮູ້ແລ້ວ ພະພຸດທະເຈົ້າເພິ່ນໃຫ້ເອົາປັນຍານຳໜ້າເນາະ ການໃຊ້ປັດໄຈສີ່ ຕ້ອງຮູ້ນຳໜ້າ. ຕ້ອງໄດ້ອາໄສປັນຍາພິຈາລະນາ ເປັນອຸບາຍໃຫ້ເກີດປັນຍາທັງນັ້ນນະ ເພິ່ນນີ້ນະ ເພິ່ນຢາກໃຫ້ເຮົາເກີດສະຕິປັນຍາທັງນັ້ນນະ ແຕ່ວ່າບາງທີເຮົາ ຄວາມເຂົ້າໃຈເຮົາມັນບໍ່ເຖິງເພິ່ນເນາະ ເຮົາ ເຂົາວ່າຫ້າມອີ່ຫຍັງກະເດຍກະໂດ ອັນນີ້ກະຫ້າມ ອັນນັ້ນກະຫ້າມ ຜູ້ລາງຄົນແມ່ນບໍ່? ແຕ່ວ່າຢູ່ໃນປັດຈຸບັນ ການໃຫ້ຄວາມຮູ້ແກ່ພະສົງ ໃຫ້ຮູ້ແບບນີ້ກະໜ້ອຍເດ້ພະອາຈານ. ກະຕ້ອງຍອມຮັບ ພະສົງກະໜ້ອຍລົງຫຼາຍຄົນ ແລະ ບໍ່ຫຼາຍປານໃດທີ່ເຂົ້າໃຈແບບອາຈານເວົ້າເລີຍ. ກໍຕ້ອງຍອມຮັບຕາມຄວາມເປັນຈິງວ່າເຮົາມັນພຽງຈຸດຜ່ານຂອງລະບອບການປົກຄອງອີ່ຫຍັງຕ່າງໆເນາະ. ເຮົາກໍຮູ້ແຫຼະວ່າບ້ານເຮົາກໍ ມັນກໍເຄີຍມີເສິກມີສົງຄາມ ມັນກໍຕ້ອງໄປຕາມແມ່ນບໍ່? ມັນກໍບໍ່ມີເວລາມາສຶກສາກັນແລ້ວ ຕອນມີເສິກມີສົງຄາມແມ່ນບໍ່? ກໍຕ້ອງເຮັດຈັ່ງໃດໃຫ້ບ້ານເມືອງເຮົາຢູ່ລອດເນາະ. ພະສົງອົງຄະເຈົ້າກໍອາດຈະຖິ້ມທາງຄັນທະທຸລະ ໄປເຮັດທາງອື່ນເພື່ອໃຫ້ ຈັ່ງໃດກໍໃຫ້ສາສະໜາຍັງຢູ່ ປະມານນີ້ນະ ໃຫ້ຢ່າງໜ້ອຍກໍມີຮູບແບບຂອງສາສະໜາຢູ່ຊີ້ນະ ມັນກໍເລີຍຂາດການສຶກສາມັນ. ແຕ່ກ່ອນນີ້ຄົນໄທໄດ້ມາຮຽນພາສາບາລີຢູ່ລາວເດ້ ໄທໄດ້ມາຮຽນມົນກະຈາຍຢູ່ລາວ ຢູ່ອຸບົນ ຢູ່ສະຫວັນນະເຂດ ຢູ່ພີ້ເດ້. ແຕ່ດຽວນີ້ນີ້ລາວກ້ຽງເລີຍ ຫາກໍເລີ່ມກັບໄປຮຽນນຳເຂົາຄືນ ຍ້ອນເຂົາກໍເອົານັກປາດອາຈານໄປເນາະ ແລ້ວກໍຢູ່ພີ້ກໍຂາດການສຶກສາ ມັນກໍລືມ ມັນກໍເລີະກໍເລືອນໄປ ທຳມະດາ ເປັນທຳມະດາ ມັນກໍປ່ຽນຖ່າຍໄປປ່ຽນຖ່າຍມາ. ແຕ່ກ່ອນນີ້ໄທໄດ້ມາກອກພະໄຕປິດົກຈາກລາວເດ້ ມັນກໍປ່ຽນກັນໄປແບບນີ້ແຫຼະ ຍຸກມັນ ຕາມທຳມະດາມັນ. ຄັນຊັ້ນການສຶກສາຮ່ຳຮຽນກໍຕ້ອງຍອມຮັບວ່າເຮົາດ້ອຍກວ່າເຂົາ. ຄິດເບິ່ງແຕ່ວ່າສະໄໝຍາທ່ານສາລີນະ ຍັງຕ້ອງໄດ້ໄປຮຽນຢູ່ສຸພັນບູລີ ໄປຮຽນຢູ່ສຸພັນບູລີເດ້ ຍາທ່ານສາລີ ກັນຕະສີໂລນີ້ນະ ຮຽນຈົບອະພິທຳໂຊຕິກະລຸ້ນແລກເດ້ ກັບມາສອນຍັງບໍ່ສາມາດສອນຕໍ່ໄດ້. ບໍ່ແມ່ນເພິ່ນບໍ່ມີຄວາມສາມາດເດ້ ຄວາມເອື້ອອຳນວຍຕໍ່ສະພາບແວດລ້ອມບ້ານເຮົາມັນບໍ່ໄດ້. ຄົນບໍ່ຄ່ອຍນິຍົມໃນການສຶກສາ ບໍ່ມີມູນເຊື້ອແລ້ວ ບໍ່ຄືພະມ້າເນາະ ເຂົາມີມູນເຊື້ອໃນການສຶກສາມາຕະຫຼອດເລີຍແມ່ນບໍ່? ແຕ່ພວກເຮົາມັນຂາດມູນເຊື້ອໄປຊ່ວງໜຶ່ງແລ້ວ ຄົນກໍບໍ່ຍິນດີໃນການສຶກສາ ສະພາບຊີວິດຂອງຊາວບ້ານຊາວເມືອງກະບໍ່ເອື້ອອຳນວຍອີກ ຕ້ອງດີ້ນລົນໃນການລ້ຽງຊີບອີ່ຫຍັງຕ່າງໆ ສາສະໜາພຸດກໍເລີຍກ້າວໜ້າຍາກ. ເຫັນເພິ່ນເຮັດໜັງສືອອກມາໄດ້ສອງເຫຼັ້ມໃນອະພິທຳມັດທະສັງຄະຫະທີ່ອາຈານສອນພວກເຮົາຢູ່ນີ້ ເພິ່ນເຮັດອອກມາໄດ້ແຄ່ສອງເຫຼັ້ມ ແລະ ສອນບໍ່ຮອດໃສຈັກເທື່ອ. ສອນແຄ່ເນີ້ຍ ຈິດກັບເຈຕະສິກນັ້ນແຫຼະ ທີ່ເຫຼືອກໍບໍ່ໄດ້ສອນຕໍ່ ຄົນບໍ່ເອົາໃຈໃສ່ພໍ. ອັນນີ້ຄືກັນນີ້ ຄັນພວກແມ່ອອກເອົາໃຈໃສ່ບໍ່ພໍ ອາຈານສອນບໍ່ຈົບເດ້ນີ້. ກໍເບິ່ງແມ່ນຂະໜາດປັດຈຸບັນນີ້ ຂະໜາດເຮົາໄດ້ຍິນໄດ້ຟັງທຳຫຼາຍຂຶ້ນນະ ຄວາມຮູ້ເຮົາຫຼາຍຂຶ້ນ ການຈະມາສົນໃຈໃນການໃຄ່ຮຽນໃຄ່ສຶກສາຄວາມຈິງຂອງຊີວິດນີ້ ມັນຍັງຖືວ່າໜ້ອຍ ຍັງໜ້ອຍຢູ່ເນາະ. ກໍເປັນທຳມະດາ ແມ່ນພຽງແຕ່ທີ່ມັນຂາດໄປເນາະ. ບັດນີ້ຄູບາອາຈານກະເອີ້ນວ່າຂາດການປູກຝັງເລື່ອງນີ້ ອາດຕະມາເຂົ້າໃຈແບບນີ້ນະ ບໍ່ສະໜັບສະໜູນປານໃດໃນການຈະໃຫ້ຮຽນທຳມະ ໃຫ້ເອົາຮຽນດັອກຕົງດັອກເຕີ ຮຽນທາງໂລກນີ້ ກໍຍັງໄຄ ຍັງສະໜັບສະໜູນຢູ່. ເພື່ອຫຍັງລະ? ກໍຢ້ານວ່າພະເນນນີ້ຢູ່ບໍ່ໄດ້ ກໍຈະມີວິຊາຊີບທາງໂລກ ຢ່າງໜ້ອຍເຂົາເຄີຍຮຽນເຄີຍຮູ້ມາແລ້ວ ເຂົາກໍຍັງຊິເຂົ້າໃຈວັດເຂົ້າໃຈວາແດ່ຊີ້ນະ ແມ່ນບໍ່? ເຂົາສິກຂາລາເພດໄປ ມີຄອບມີຄົວ ເປັນເຈົ້າເປັນນາຍ ເຂົາກໍຍັງຮູ້ວ່າ ໂອ້ ສາສະໜານີ້ດີແນວນີ້ແນວນັ້ນຢູ່ໃດ໋ ຢ່າງໜ້ອຍໃຫ້ໄດ້ໂຕນັ້ນ. ບັດນີ້ຄັນເຮົາໄປເນັ້ນໂຕນັ້ນແລ້ວ ໂຕນີ້ມັນກໍຖືກລືມເດ້ ໂຕທຳມະວິໄນນີ້ ແມ່ນບໍ່? ຕ້ອງຟື້ນມັນ ຄັນວ່າຜູ້ໃດມີພາວເວີກໍຟື້ນ ເລີ່ມເອົາເຂົ້າໄປໃນສະຖານການສຶກສາ ຕັ້ງແຕ່ ປ.1 ປ.2 ມາພຸ້ນ ເລີ່ມເລີຍ. ແຕ່ກ່ອນມີ ແຕ່ກ່ອນນະ ບໍ່ ຢູ່ລາວເຮົານະ ດຽວນີ້ມັນກໍຫາຍໄປໝົດເດ້. ໄທເຫັນບໍ່ ເລີ່ມຫາຍແລ້ວ ໄທກໍໄດ້ ເລີ່ມຫາຍ ກໍເລີ່ມ ເດັກນ້ອຍກໍເລີ່ມບໍ່ມີ ບໍ່ຄືເກົ່າ ບໍ່ຄືເກົ່າເນາະ. ຄືໜິງນີ້ແຮງແລ້ວແຫຼະ ບໍ່ມີເລີຍ ອັນນີ້ຮຽນທຳມົງທຳມະມາແຕ່ນ້ອຍ ແມ່ນບໍ່ເຈົ້າໜິງ? ແມ່ ເຫັນບໍ່? ຕອນໃຫຍ່ຫຼືຕອນເຖົ້າ? ຕອນເຖົ້າ ຕອນນ້ອຍນີ້ແມ່ນຕອນເຖົ້າ. ຈ້າ ຕອນນ້ອຍນະຍັງບໍ່ໄດ້ເຖົ້າ ຂະໜາດສ່ຳລາວ ລາວກໍຍັງວ່າລາວບໍ່ໄດ້ເຖົ້າ. ພໍອອກກັນມາ. ໄດ້ເຖົ້າ ແມ່ນ ຍັງບໍ່ໄດ້ເຖົ້າດອກ ນີ້ນະ ຍັງບໍ່ໄດ້ເຖົ້າ. ຂ້ານ້ອຍລະລື່ນລາວ 30 ປີ. ລາວວ່າຍັງ ຂ້ານ້ອຍພີ້ເຖົ້າ ລາວວ່າລາວບໍ່ທັນໄດ້ເຖົ້າໃດ ລາວວ່ານະ. ລາວຍັງໄດ້ຮຽນເຮົານະ ລາວຍັງມາຂີ່ລົດຈັກມາຮຽນໄດ້ຢູ່ ຊິໄປເຖົ້າຈັກເທື່ອສ່ຳນີ້. ອ້າຍເຮົານີ້ຍັງຂີ່ລົດມາເນາະ ຍັງຂີ່ລົດ ຂີ່ລົດຈັກ ນີ້ມາ ແຕ່ລາວຂີ່ລົດຈັກມາຮຽນ ປ້າໂທ້ ຕ້ອງຍອມຮັບໃຈລາວເຕີບຢູ່ເດ້. ແມ່ອອກຕຸ້ຍ ລາວບໍ່ຂາດຈັກມື້ອີກແດ່ ແມ່ອອກຕຸ້ຍເອີຍ ລາວບໍ່ຂາດ. ຂີ່ລົດຈັກມາຈາກບ້ານເກີນຮອດດອນໜູນ ອາທິດລະສອງເທື່ອ. ໂອ້ ແມ່ໝອນ ສຸດຍອດເລີຍ ສຸດຍອດເລີຍ. ລາວບໍ່ເຂົ້າໃຈຕື່ມເທື່ອ ແຕ່ຄວາມພຽນໃນການສຶກສາລາວມີແລ້ວ. ອາດຕະມາວ່າ ໂອ້ຍ ພະອະລິຍະເຈົ້າທັງຫຼາຍ ອະນາຄົດບໍ່ຖິ້ມລາວດອກ ແມ່ນບໍ່? ແມ່ນ ແລ້ວເພິ່ນຕ້ອງອ່ານ ເພາະເພິ່ນອ່ານໄດ້ ເນາະ. ເອົາມາຕໍ່ເນາະ ຊິໝົດເວລາແລ້ວ. ບໍ່ ກໍມີໂຕລາວທີ່ເຮັດໃຫ້ເຮົາຕ້ອງຄິດ. ສະມາທິຊື່ວ່າຈິດ ບັດນີ້ ທີ່ເອີ້ນວ່າຈິດຕະວິສຸດທິເນາະ. ສະມາທິຊື່ວ່າຈິດ ເພາະມີຄວາມໝາຍວ່າຄິດ ຄືເພັ່ງອາລົມ. ສະມາທິນີ້ນັ້ນແຫຼະຊື່ວ່າວິສຸດທິ ເພາະເປັນເຄື່ອງຊຳລະຈິດໃຫ້ໝົດຈົດຈາກນິວອນເປັນຕົ້ນ ຫຼື ເພາະໝົດຈົດຈາກຕັນຫາ ແລະ ທິດຖິ ເພາະຄວາມທີ່ເປັນໄປເພື່ອພະນິບພານ. ເພາະເຫດນັ້ນຈຶ່ງຊື່ວ່າຈິດຕະວິສຸດທິ. ຈິດຕະວິສຸດທິຈຶ່ງຄວນແປວ່າສະມາທິວິສຸດທິ. ແຕ່ເພິ່ນໃຊ້ຄຳວ່າຈິດ ແຕ່ໝາຍເຖິງຈິດຕະສະມາທິນັ້ນແຫຼະ. ທ່ານກ່າວວ່າ ອຸປະຈາລະສະມາທິ ແລະ ອັບປະນາສະມາທິ ຊື່ວ່າຈິດຕະວິສຸດທິ. ເພາະທ່ານໝາຍເອົາວິສຸດທິຂອງພະໂຍຄາວະຈອນຜູ້ເປັນສະມະຖະຍານິກ. ແປວ່າຫຍັງນີ້ ສະມະຖະຍານິກ? ຜູ້ມີສະມະຖະເປັນຍານ ໝາຍເຖິງວ່າຈະເລີນສະມະຖະມາກ່ອນ. ຄັນເຈົ້າຈະເລີນສະມະຖະມາກ່ອນ ກ່ອນທີ່ຈະບັນລຸ ຫຼື ກ່ອນທີ່ຈະເລີນວິປັດສະນານີ້ ເອີ້ນວ່າສະມະຖະຍານິກ. ເປັນສຳຄັນ. ຄວນຮູ້ວ່າແມ້ຂະນິກະສະມາທິຂອງພະໂຍຄາວະຈອນຜູ້ເປັນວິປັດສະນາຍານິກ, ອັນນີ້ຜູ້ຈະເລີນວິປັດສະນາລ້ວນໆມາ, ກໍເປັນຈິດຕະວິສຸດທິໄດ້ ໂດຍກ່ຽວກັບການໃຊ້ເປັນບາດແຫ່ງການຈະເລີນວິປັດສະນາຍານທັງຫຼາຍ. ແມ້ທ່ານກໍໄດ້ກ່າວໄວ້ແລ້ວວ່າ ເປັນຄວາມຈິງວ່າເວັ້ນຂະນິກະສະມາທິເສຍ ວິປັດສະນາກໍເກີດບໍ່ໄດ້. ວິປັດສະນານີ້ມັນບໍ່ແມ່ນອຸປະຈາລະສະມາທິ, ມັນບໍ່ແມ່ນອັບປະນາສະມາທິ, ມັນເປັນຂະນິກະສະມາທິ. ແຕ່ຂະນິກະສະມາທິໃດໄດ້ອາໄສອຸປະຈາລະສະມາທິ, ໄດ້ອາໄສອັບປະນາສະມາທິເປັນຖານ, ຂະນິກະສະມາທິນັ້ນຈະມີກຳລັງ ມີກຳລັງຫຼາຍ. ຕອນມາພິຈາລະນາໄຕລັກຫັ້ນນະ, ຊານອີ່ຫຍັງຊິພິຈາລະນາໄຕລັກ, ມັນກໍເພັ່ງຢູ່ແຕ່ອາລົມດຽວແມ່ນບໍ່? ອຸປະຈາລະສະມາທິມັນກໍໄປເພັ່ງແຕ່ອາລົມດຽວຢູ່ຫັ້ນ. ມັນກໍເລີຍຕ້ອງໃຊ້ຂະນິກະສະມາທິໃນການຈະເລີນວິປັດສະນາຕໍ່. ແຕ່ວ່າອຸປະຈາລະກັບອັບປະນານີ້ນະ, ເພິ່ນເລີຍເອີ້ນວ່າເປັນຖານຂອງວິປັດສະນາ. ສຳລັບຜູ້ຈະເລີນສະມະຖະມາກ່ອນ ຈັ່ງຄ່ອຍໃຊ້ອຸປະຈາລະ ແລະ ອັບປະນາ. ຜູ້ທີ່ບໍ່ໄດ້ຊານເລີຍ ຈະເລີນວິປັດສະນາລ້ວນໆ, ແມ້ແຕ່ຂະນິກະສະມາທິກໍເອີ້ນວ່າຈິດຕະວິສຸດທິຄືກັນ. ສ່ວນທິດຖິວິສຸດທິບາດນີ້ ຜູ້ທີ່ເປັນສະມະຖະຍານິກ ໃຊ້ສະມາທິຂັ້ນໃດເປັນຕົ້ນ? ຈະເລີນວິປັດສະນານີ້ນະ ເຖິງບໍ່ໄດ້ຊານດອກ ເພາະນຸຄານ. ສົມມຸດວ່າຈະເລີນພຸດທານຸສະຕິ, ຖາມກ່ອນ ພຸດທານຸສະຕິນີ້ໄດ້ຊານບໍ່? ຮະ? ໄດ້ແຕ່ອຸປະຈາລະຊານ. ອຸປະຈາລະຊານເກີດຂຶ້ນນີ້ ພະອອກໜອງຄານກໍສາມາດໃຊ້ເປັນບາດຂອງວິປັດສະນາໄດ້ແລ້ວ. ສະຫງົບນິວອນແລ້ວກໍພິຈາລະນາແມ່ນບໍ່ນີ້? ພິຈາລະນາຫຍັງລະ? ແມ່ນຫຍັງເປັນພຸດທານຸສະຕິ ແມ່ອອກນົກ? ແມ່ນຫຍັງຄືພຸດທານຸສະຕິ? ໂຕສະຕິ. ສະຕິນີ້ເປັນຂັນໃດໃນບັນດາຂັນ? ສັງຂາລະຂັນ. ສັງຂາລະຂັນເກີດຮ່ວມກັບຫຍັງ? ເວທະນາ, ສັນຍາ, ສັງຂານອື່ນ ແລະ ວິນຍານ. ຕັ້ງອາໄສຫຍັງເກີດຂຶ້ນ? ຫະທະຍະວັດຖຸ. ຫະທະຍະວັດຖຸເປັນຮູບຫຼືເປັນນາມ? ເປັນຮູບ. ທຳທີ່ເຫຼືອສີ່ຢ່າງເປັນຮູບຫຼືເປັນນາມ? ອາໄສກັນແລະກັນເກີດຂຶ້ນແມ່ນບໍ່? ມີເຫດກໍເກີດ, ໝົດເຫດກໍດັບ. ຂະໜາດນີ້ນະ. ຫຼືແມ້ແຕ່ແມ່ອອກນົກລະລຶກເຖິງພະພຸດທະເຈົ້າແລ້ວປີຕິເກີດຂຶ້ນ. ປີຕິເປັນຫຍັງ? ສັງຂາລະຂັນ. ເປັນນາມະທຳທີ່ເກີດຮ່ວມກັບນາມະທຳອື່ນ, ອາໄສຫະທະຍະວັດຖຸເກີດຂຶ້ນ. ມີເຫດຈຶ່ງເກີດ, ໝົດເຫດກໍດັບ. ການພິຈາລະນາແບບນີ້ນະ ພະອອກໜອງຄານ, ນັ້ນແຫຼະເອີ້ນວ່າວິປັດສະນາ. ວິປັດສະນາ. ແຕ່ຄັນເຈົ້າໄດ້ຊານເລີຍບາດນີ້ນະ, ຄັນເຈົ້າໄດ້ຊານເລີຍນີ້ ເຈົ້າອອກຈາກຊານແລ້ວ ເຈົ້າມາພິຈາລະນາອົງຊານ. ວິຕົກເປັນແບບນີ້, ວິຈານເປັນແບບນີ້, ປີຕິເປັນແບບນີ້, ສຸກເປັນແບບນີ້, ເອກັກຄະຕາເປັນແບບນີ້. ເປັນທຳປະເພດໃດ? ເປັນນາມະທຳທີ່ເກີດຮ່ວມກັບສັງຂານອື່ນ, ວິນຍານ, ເວທະນາ ແລະ ສັນຍາ. ຕັ້ງອາໄສຫະທະຍະວັດຖຸເກີດຂຶ້ນ. ເມື່ອເກີດຂຶ້ນແລ້ວກໍຕັ້ງຢູ່ດັບໄປ. ເອີ້ນວ່າຫຍັງນີ້? ເຫັນຄວາມເກີດຄວາມດັບແລ້ວເອີ້ນວ່າຫຍັງ? ວິປັດສະນາເລີ່ມເກີດຂຶ້ນ ເຫັນບໍ່? ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາຂອງມັນ ກໍສຳມະສະນະຍານເກີດຂຶ້ນ. ເຫັນການເກີດການດັບ ມັນກໍອຸທະຍະພະຍະຍານເກີດຂຶ້ນ. ໄປເພັ່ງແຕ່ມັນດັບຢ່າງດຽວຕົວນີ້ ກໍພັງຄະຍານເກີດຂຶ້ນ ເປັນຕົ້ນ ແມ່ນບໍ່? ມັນຕ່າງກັນໜ້ອຍໜຶ່ງ. ຄັນຈະເລີນຊານລະ ເຂົາເຈົ້າມັກພິຈາລະນາອົງຊານ ເພາະວ່າເຂົ້າຊານອອກຊານບໍ່ໄດ້ຈະເລີນວິປັດສະນາ ເຂົາກໍມາພິຈາລະນາອົງຊານຢູ່ແລ້ວ ແມ່ນບໍ່? ແຕ່ວ່າຜູ້ທີ່ຈະຈະເລີນວິປັດສະນານີ້ ກໍເອົາອົງຊານນັ້ນແຫຼະມາພິຈາລະນາ ແຕ່ພິຈາລະນາໂດຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາຂອງມັນຕໍ່ໄປຊື່ໆ. ຖ້າວ່າຄົນບໍ່ສົນໃຈເລື່ອງເຮັດຊານຂັ້ນໃດກໍຢ່າ ແລ້ວມຸ່ງຕົງເຂົ້າມາວິປັດສະນາເລີຍໄດ້ບໍ່? ໄດ້. ກໍຄືນີ້ແຫຼະ ທີມງານທີ່ເຮົາມັກເຫັນເຂົາລົງໂຊຊຽວ ທີມງານອັນກຸ່ມອາຈານສຸຈິນ ໂຍມອາຈານສຸຈິນພວກນີ້ແຫຼະ ຫຼືອາຈານເກັ່ງກຸ່ມເນີ້ຍ ເພິ່ນກໍວິປັດສະນາຍານິກຢູ່ແລ້ວ ເພິ່ນບໍ່ສົນສະມາທິ ແລະ ບໍ່ສັນລະເສີນການຈະເລີນສະມາທິຊ້ຳ ຄິດວ່າການຈະເລີນສະມາທິນີ້ໄຮ້ຄ່າ. ແຕ່ອາດຕະມາບໍ່ຢາກໃຫ້ເວົ້າແບບນັ້ນ. ເພາະເຫດໃດ? ເພາະພະພຸດທະເຈົ້າສັນລະເສີນສະມາທິ ເຮົາຈະໄປປະຕິເສດເລີຍໄດ້ຈັ່ງໃດ? ແມ່ນບໍ່? ພະພຸດທະເຈົ້າຈົ່ງບອກວ່າ ພິກຂຸທັງຫຼາຍ ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ ເພາະສະມາທິອັນບຸກຄົນຈະເລີນແລ້ວ ຈິດໃຈຕັ້ງໝັ້ນແລ້ວ ຍ່ອມຮູ້ແຈ້ງຕາມຄວາມເປັນຈິງໄດ້. ຮູ້ແຈ້ງຫຍັງລະ? ຮູ້ແຈ້ງທຸກ, ເຫດເກີດທຸກ, ເຫດດັບທຸກ ແລະ ປະຕິປະທາໃຫ້ເຖິງຄວາມດັບທຸກຕາມຄວາມເປັນຈິງ. ເອົ້າ ເຈົ້າມັກວິປັດສະນາເອົາເລີຍ, ແຕ່ຢ່າໄປປະຕິເສດວ່າສະມາທິບໍ່ຄວນ, ບໍ່ຄວນ, ຢ່າໄປເວົ້າຈັ່ງຊັ້ນ. ເຈົ້າມັກສະມາທິເຈົ້າກໍເອົາເລີຍ ແຕ່ຢ່າໄປປະຕິເສດວ່າຜູ້ບໍ່ຈະເລີນສະມາທິບໍ່ແມ່ນ ຢ່າໄປເວົ້າ. ອັດທະຍາໄສຂອງໃຜຂອງລາວ. ຄັນເຈົ້າຢາກສອນແບບນັ້ນ ເຈົ້າກໍສອນແບບນັ້ນ ແຕ່ຢ່າໄປປະຕິເສດວ່າແບບສະມະຖະບໍ່ຄວນ ຫຼືວ່າກຸ່ມທີ່ຈະເລີນສະມະຖະມາກ່ອນບອກວ່າວິປັດສະນາບໍ່ຄວນ ບໍ່ຄວນເວົ້າແບບນັ້ນ. ແຕ່ທ້າຍທີ່ສຸດແລ້ວນີ້ນະ ເຮົາຕ້ອງການໃຫ້ວິປັດສະນາປັນຍາເກີດຂຶ້ນເພື່ອລະກິເລດ. ແຕ່ວ່າວິປັດສະນາຂອງບາງບຸກຄົນຕ້ອງອາໄສສະມາທິທີ່ມີກຳລັງ ກໍເລີຍຕ້ອງອາໄສອຸປະຈາລະແດ່ ອັບປະນາແດ່. ສຳລັບບາງບຸກຄົນ ຄືແມ່ອອກສີໄວເວົ້າ ບໍ່ຢາກຈະເລີນສະມາທິເລີຍໄດ້ບໍ່ອາຈານ? ໄດ້. ບາງຄົນນີ້ ໂອ້ຍ ຟຸ້ງຊ່ານແຮງ ເຮັດສະມາທິນີ້ບໍ່ຄ່ອຍຢູ່. ກໍພິຈາລະນາຄວາມຟຸ້ງຊ່ານຂອງເຈົ້າຫັ້ນແຫຼະ. ຄວາມຟຸ້ງຊ່ານເປັນຫຍັງ? ກໍເປັນທຳມະຊາດຢ່າງໜຶ່ງ ເອີ້ນວ່າທຳມານຸປັດສະນາສະຕິປັດຖານໄດ້ເລີຍເດ້ ຄັນເຈົ້າພິຈາລະນາແທ້ນະ. ວ່າຄວາມຟຸ້ງຊ່ານນີ້ເອີ້ນວ່າອຸດທັດຈະ ມັນເປັນສັງຂາລະທຳຢ່າງໜຶ່ງ ອະກຸສົນສັງຂານ ເກີດຮ່ວມພ້ອມກັບເວທະນາ ສັນຍາ ແລະ ສັງຂານອື່ນ ວິນຍານ ພ້ອມທັງອາໄສຫັດຖະຍະວັດຖຸເກີດຂຶ້ນ ກໍພິຈາລະນາມາແນວນີ້ແຫຼະ. ທ່ຽງບໍ່ລະ? ບໍ່ທ່ຽງ. ເປັນທຸກ ເປັນອະນັດຕາ ອາໄສເຫດປັດໄຈເກີດຂຶ້ນ ໝົດເຫດປັດໄຈກໍແຕກດັບໄປ. ຄັນເຈົ້າພິຈາລະນາແບບນີ້ເລື້ອຍໆນີ້ ເນຍ ອະກຸສົນຍັງເປັນປັດໄຈໃຫ້ວິປັດສະນາເຈົ້າໄດ້ນະ. ເອີ້ນວ່າທຳມານຸປັດສະນາສະຕິປັດຖານ. ບາງຄົນນີ້ປ່ວຍ ປ່ວຍ ຈັ່ງໃດມັນກໍປ່ວຍ ມັນກໍເຈັບນະ. ເຈົ້າມັກມັນກໍເຈັບ ບໍ່ມັກມັນກໍເຈັບ. ໃຊ້ມັນນີ້ເປັນຖານໃນການຈະເລີນປັນຍາ. ເວທະນາກໍເປັນທຳຢ່າງໜຶ່ງ ແມ່ນບໍ່? ຄວາມທຸກນີ້ນະ ເປັນເວທະນາຢ່າງໜຶ່ງໃນເວທະນາທັງຫຼາຍ. ແລ້ວມັນທ່ຽງບໍ່ລະ? ມັນແບບໃດ? ເຮົາກໍພິຈາລະນາເຂົ້າໄປ ແມ່ນບໍ່? ໂອ້ ມັນເກີດພ້ອມກັບສັນຍາ ກັບສັງຂານ ກັບວິນຍານ ອາໄສຫັດຖະຍະວັດຖຸເກີດຂຶ້ນບໍ່? ອາໄສກາຍປະສາດເກີດຂຶ້ນບໍ່? ກໍວ່າໄປ ແມ່ນບໍ່? ແຕ່ທຸກສິ່ງທຸກຢ່າງນີ້ກໍສົງເຄາະລົງແລ້ວກໍຮູບກັບນາມ ມັນກໍມີຄວາມເສື່ອມສິ້ນສະຫຼາຍໄປທຸກຢ່າງເລີຍ. ເມື່ອມີຄວາມເສື່ອມສິ້ນສະຫຼາຍໄປ ມັນກໍມີແຕ່ການເກີດກັບດັບ ເກີດກັບດັບ ເກີດກັບດັບຢູ່ຕະຫຼອດເວລາເລີຍ. ຍານມັນກໍເກີດຂຶ້ນເປັນໄປໄດ້ ແມ່ນບໍ່? ນັ້ນ ຄັນເຮົາຮູ້ອຸບາຍແບບນີ້ແລ້ວນີ້ນະ ແບບໃດເຮົາກໍສາມາດຈະເລີນໄດ້ໝົດເລີຍ. ເຈົ້າຢາກຈະເລີນສະມະຖະກໍໄດ້ ຢາກຈະເລີນວິປັດສະນາກໍໄດ້. ຕ່າງກັນແຕ່ວ່າອັນໃດທີ່ເຮົາເຮັດປະຕິດປະຕໍ່ກັນ ມັນມີກຳລັງຫຼາຍຂຶ້ນ. ບາງຄົນນີ້ເຂົາເຈົ້າມັກແບບສະມະຖະ ເຂົາກໍໄປຈະເລີນສະມະຖະກ່ອນ ຈົນໄດ້ຊານ ເມື່ອເຂົາຈັ່ງຄ່ອຍຈະເລີນວິປັດສະນາຕໍ່. ບາງຄົນນີ້ເຂົາບໍ່ມັກສະມະຖະ ເຂົາມັກວິປັດສະນາ ເຂົາເອົາເລີຍ ເດີນຈົງກົມ. ໄອ້ຄຳວ່ານັ່ງສະມາທິກໍບໍ່ແມ່ນນັ່ງສະມາທິດອກ ເພາະເຂົາເຈົ້າບໍ່ໄດ້ຈະເລີນສະມາທິ ເຂົາມາພິຈາລະນາສັງຂານທີ່ມັນເກີດຂຶ້ນນີ້ ແບບນີ້ເນາະ ແລ້ວແຕ່ແມ່ມອນ ແລ້ວແຕ່ຜູ້ໃດມັກແບບໃດ. ແຕ່ຂະນິກະສະມາທິນີ້ເດ ນີ້ແຫຼະ ຂະນິກະສະມາທິນີ້ກໍແມ່ນໃຊ້ຕົວນີ້ ອັນໂຕທີ່ເຮົາພິຈາລະນາວິປັດສະນານີ້ແຫຼະ ເອີ້ນວ່າຂະນິກະສະມາທິ. ໃຊ້ຂະນິກະສະມາທິ ບໍ່ມີຂະນິກະສະມາທິບໍ່ເປັນວິປັດສະນາ. ໂດຍ ວິປັດສະນານີ້ນະ ຕ້ອງເປັນຂະນິກະ ເພາະຕ້ອງເຫັນບໍ່ທ່ຽງ ເປັນທຸກ ເປັນອະນັດຕາ ເຫັນຄວາມເກີດຄວາມດັບ. ສະມະຖະນີ້ມັນໄປເຫັນແຕ່ອາລົມດຽວ ມັນບໍ່ສາມາດໄປເຫັນຢ່າງອື່ນໄດ້. ຄັນຂະນິກະພີ້ນະ ມັນຈັ່ງຄ່ອຍເຫັນໄດ້ ເປັນຊ່ວງນ້ອຍໆ ນ້ອຍໆ ນ້ອຍໆ ຫຼາຍໆເທື່ອທີ່ເຮົາເຫັນ ທຸກໆຂະນະເລີຍ. ທຸກຂະນະທີ່ ແມ່ພຽງຕັ້ງໃຈຟັງຕອນນີ້ກະຂະນິກະສະມາທິເກີດຂຶ້ນ. ໂດຍ ຕັ້ງໃຈພິຈາລະນາສັງຂານອີ່ຫຍັງກະຂະນິກະສະມາທິເກີດຂຶ້ນທຸກໆຂະນະນັ້ນແຫຼະ. ເກີດແລ້ວກະດັບ ເກີດແລ້ວກະດັບ ເກີດແລ້ວກະດັບຢູ່ຫັ້ນ. ກໍເຫັນສິ່ງທີ່ວ່າມັນເກີດຂຶ້ນໂດຍທີ່ເຮົາບໍ່ໄດ້ຕັ້ງໃຈ ທີ່ມັນເປັນກະແມ່ນເນາະອາຈານ. ແມ່ນ ມັນເກີດຂຶ້ນແລ້ວ ມັນເກີດແລ້ວ ມັນເກີດຂຶ້ນແລ້ວ. ບາງອັນ ຄືສົມມຸດວ່າຄວາມຄິດທີ່ມັນບໍ່ດີນີ້ນະ ອະກຸສົນນະ ເຮົາກໍບໍ່ມັກໃຫ້ມັນເກີດ ແຕ່ມັນມີເຫດຂອງມັນ ມັນກໍເກີດຂຶ້ນມາເອງ. ແມ່ນ ຄັນເຮົາໄປຮູ້ມັນບາດນີ້ວ່າ ອັນນີ້ມັນເປັນອະກຸສົນເນາະ. ໂດຍ ມັນເກີດຂຶ້ນແລ້ວມັນດັບແລ້ວເນາະ. ແຄ່ເຮົາພິຈາລະນາວ່າ ມັນເກີດມັນດັບແລ້ວນີ້ ບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ກໍປັນຍາເກີດຂຶ້ນແລ້ວເດ້. ໂດຍ ໂອເຄ ມື້ກີ້ນີ້ໂທສະຢູ່ນະ ມື້ກີ້ນີ້ນະ ເປັນອະກຸສົນ ແຕ່ດຽວນີ້ປັນຍາເກີດຂຶ້ນແລ້ວ. ໂດຍ ເຮົາຍັງບໍ່ແມ່ນພະອະລະຫັນ ອາດຕະມາບອກຍາດໂຍມເລື້ອຍໆວ່າ ເຮົາຍັງບໍ່ແມ່ນພະອະລະຫັນ. ຜູ້ມີສະຕິສົມບູນໂດຍສ່ວນດຽວຄືພະອະລະຫັນເນາະ. ຄັນຍັງບໍ່ແມ່ນພະອະລະຫັນ ຍັງຟຸ້ງຊ່ານຢູ່. ມັນກໍມີຫັ້ນແຫຼະ ບາດຟຸ້ງຊ່ານ ບາດຫຍັງຫັ້ນນະ. ແຕ່ວ່າເຮັດຈັ່ງໃດ ຄັນມັນມີຂຶ້ນມາແລ້ວ ເຮົາຈະບໍ່ຕື່ມເຊື້ອໃຫ້ມັນຫັ້ນ. ດຽວນີ້ເຮົາມັກຕື່ມເຊື້ອນີ້ນະ. ໝູ່ມາຮ້າຍໜ້ອຍດຽວ ຮ້າຍຕົວເອງໝົດຄືນ ແມ່ນບໍ່? ໂດຍ ຄັນຄົນອົກຫັກເດ້ ເຂົາບອກເລີກເທື່ອດຽວ ເອົາຄວາມບອກເລີກເຂົ້າມາຄິດ ອັນ 3 ມື້ 3 ຄືນກໍບໍ່ເຊົາ. 3 ປີກໍ 3 ປີກໍມີ ເຫັນບໍ່? ເປັນຈັ່ງໃດ? ສະແດງວ່າເຮົາບໍ່ສະຫຼາດ ຖືກບໍ່? ໂດຍ ເອົາ ນີ້ບໍ່ໄດ້ເວົ້າວ່າໂງ່ເດ້ ຄຳວ່າບໍ່ສະຫຼາດຄືບໍ່ຫາອຸບາຍໃຫ້ຍານປັນຍາມັນເກີດຂຶ້ນເພາະສິ່ງນີ້ນະ. ຄັນພິຈາລະນາວ່າ ກໍທຳມະດາ ເຮົາເກີດມາກໍເກີດມາຄົນລະເທື່ອ ມາພໍ້ກັນແລ້ວກໍແຍກຍ້າຍກັນ ມັນເປັນມາເປັນສິບເປັນຮ້ອຍເປັນໂກດໆຄັ້ງແລ້ວ ເປັນແບບນີ້ນະ. ມັນຊິທຸກຫຍັງບາດນີ້? ຖືກບໍ່ແມ່ມອນ? ແຕ່ວ່າເຮົາບໍ່ໄດ້ແບບນັ້ນ ເຮົາຕື່ມເຊື້ອເດ້. ເປັນຫຍັງຕ້ອງເຮັດກັບຂ້ອຍແບບນີ້? ຂ້ອຍຍັງຊື້ປີ້ງໄກ່ກັບຕຳບັກຫຸ່ງໄປຫາຢູ່ນະມື້ນັ້ນນະ. ໂອ້ຍ ມັນກໍມາເບິດແລ້ວເວີຍ. ຂ້ອຍລະຮັກເຈົ້າ ຂ້ອຍລະຮັກເຈົ້າທຸກຢ່າງນະ ເຈົ້າລະເອົາປຽບຂ້ອຍນະ. ເນາະ ອາດຕະມາເອົາໄປໃຊ້ກໍດີຄືກັນນີ້ເນາະ. ສະແດງວ່າອົກຫັກກໍບໍ່ສຸກເນາະ ບັດນີ້ເນາະ. ຄັນແບບນີ້ມັນມາ ແຕ່ມັນບໍ່ມາ ດຽວນີ້ພວກເຮົານີ້ ມັນບໍ່ມາຕິລະ. ເມື່ອມັນບໍ່ມາ ມັນກະທຸກມາ. ຄັນເຮົາຮຽນຮູ້ແລ້ວ ຢ່າງໜ້ອຍໆ ເຮົາຄິດໄດ້ຕອນໃດ ມັນກໍຈະເຊົາທຸກຕອນນັ້ນ. ຄັນບໍ່ຮູ້ເລີຍ ກໍຈະບໍ່ມີອຸບາຍເລີຍ. ມາສັງເກດເບິ່ງຄົນທີ່ເຂົາຂ້າຕົວຕາຍ. ອາດຕະມານີ້ບໍ່ເອີ້ນວ່າອົກຫັກ ອາດຕະມາເອີ້ນຕົວເອງວ່າມັກເຂົາຂ້າງດຽວ. ສະໄໝກ່ອນຫັ້ນນະ ເຮົາກໍຍັງຮູ້ສຶກວ່າມັນທຸກເນາະ. ເວລາເຮົາໄປພະຍາຍາມເຮັດທຸ່ມເທອີ່ຫຍັງກັບເຂົາ ແລ້ວເຂົາບໍ່ເຫັນຄ່ານະ ມັນຮູ້ສຶກວ່າແບບນີ້. ຄັນຄົນທີ່ເຂົາຕົກລົງປົງໃຈຮັກແພງຄົບກັນແລ້ວ ມັນລະຕ້ອງເລີກກັນ ທັງໆທີ່ຍັງຮັກຢູ່ນີ້ນະ. ບາງເທື່ອກະພໍ່ແມ່ມາກີດຂວາງບໍ ຫຼືສະພາບການເງິນບໍ່ຄືກັນບໍ ຈັ່ງຊີ້ ມັນຊິທຸກສ່ຳໃດຫັ້ນນະ. ບາງຄົນຂ້າຕົວຕາຍ ບາງຄົນເປັນບ້າໄປເລີຍ ບາງຄົນເສຍຄົນໄປເລີຍກໍມີ. ນີ້ເຂົາບໍ່ມີອຸບາຍ ເຂົາບໍ່ຮູ້ເລີຍ ເຂົາບໍ່ຮູ້ເລີຍ. ຄືພວກເຮົານີ້ຮູ້ແຫຼະ ບາງຄັ້ງບາງຄາວມັນໜັກໆ ເຮົາກໍຍັງພິຈາລະນາໄດ້ ກໍໄຄໄປ ແມ່ນບໍ່? ມັນຍັງມີເວລາຢຸດ ບໍ່ໃຫ້ມັນຕໍ່ກັນເປັນພືດໄປນະ ມັນກໍຍັງໄຄໜ້ອຍໜຶ່ງ. ຮູ້ດີບໍ່ນີ້ແມ່ພົມ? ດີ ດີຫຼາຍ. ເອົາ ດີກໍມາໄດ້ແມ່ ແມ່ອອກຕຸ້ຍ. ໂອ້ ເພິ່ນມີຂໍ້ອ້າງເດ້ ເພິ່ນມີຂໍ້ອ້າງ ລົດເພິ່ນວ່າ ລົດເພິ່ນເຂົ້າອູ່ເພິ່ນວ່າ. ເຊົາແລ້ວ ເອີ ເຮົາຊິໄປຮອດບໍ່ນີ້ ນາມຮູບນີ້ນະ? ຮະ? 4 ໂມງຫຍັງແລ້ວເນາະ ມັນຊິບໍ່ໄດ້ຢຸດສ່ຳນີ້ກ່ອນບໍ່? ເນາະ ກໍເອົາໄວ້ມື້ໃໝ່ເດ້ ຈະໄດ້ທວນໃນມື້ໃໝ່. ຄັນໄປໄວຫຼາຍກໍຊິລືມໝົດ ມາມື້ໃໝ່ກໍໄດ້ທວນໜ້ອຍໜຶ່ງ. ຮະ? ອາທິດໜ້າຕິ? ເອົາ ກ່ອນຈະຈົບ ເຮົາມາເວົ້າຊື່ຂອງວິສຸດທິກັບວິປັດສະນາຍານກ່ອນ ເພື່ອຈື່ເນາະ. ວິສຸດທິເຈັດມີຫຍັງແດ່? ສີລະວິສຸດທິ, ຈິດຕະວິສຸດທິ, ທິດຖິວິສຸດທິ, ກັງຂາວິຕະລະນະວິສຸດທິ, ມັກຄາມັກຄະຍານະທັດສະນະວິສຸດທິ, ປະຕິປະທາຍານະທັດສະນະວິສຸດທິ, ຍານະທັດສະນະວິສຸດທິ. ເອົາຊື່ມັນກ່ອນເດີ. ວິປັດສະນາຍານ 10 ເດ້. ສຳມະສະນະຍານ, ອຸທະຍັບພະຍະຍານ, ພັງຄະຍານ, ພະຍະຍານ, ອາທີນະວະຍານ, ນິບພິທາຍານ, ມຸນຈິຕຸກຳມະຍະຕາຍານ, ປະຕິສັງຂາຍານ, ສັງຂາລຸເປກຂາຍານ ແລະ ອະນຸໂລມະຍານ. ໂອ້ຍ ຈື່ໄດ້ແລ້ວ. ລັກຂະນະສາມເດ້. ອະນິດຈາຊະ ອະນິດຈະ, ທຸກຂະ, ອະນັດຕະ. ອະນຸປັດສະນາສາມ ອະນິດຈານຸປັດສະນາ, ທຸກຂານຸປັດສະນາ, ອະນັດຕານຸປັດສະນາ. ວິໂມກສາມເດ້. ສຸນຍະຕະວິໂມກ, ອະນິມິດຕະວິໂມກ, ອັບປະນິຫິຕະວິໂມກ. ວິໂມກຂະມຸກເດ້. ສຸນຍະຕານຸປັດສະນາ, ອະນິມິດຕານຸປັດສະນາ, ອັບປະນິຫິຕານຸປັດສະນາ. ສຸນຍະຕານຸປັດສະນາ ພິຈາລະນາຫຍັງມາ? ພິຈາລະນາອະນັດຕາ. ອະນິມິດຕານຸປັດສະນາ ພິຈາລະນາຫຍັງມາ? ອະນິດຈາ, ອະນິດຈາ ແລະ ອັບປະນິຫິຕານຸປັດສະນາ ພິຈາລະນາທຸກຂາ. ນີ້ກໍໄດ້ໝົດເລີຍຊັ້ນນະ. ເອົາ ມື້ໃໝ່ຈັ່ງມາຕໍ່ເນາະ. ເອົາ ກ່ອນຈະເລີກລາກັນກະໃຫ້ເຮົາຕັ້ງ